ມຮູ້ໃນມື້ນີ້. ຖວາຍການຕ້ອນຮັບພໍ່ແມ່ຄູບາອາຈານ ແລະກະຄະນະນັກສະມະນາກອນເບິດທຸກອາທຸກອົງ. ວັນນີ້ກໍຖືວ່າເປັນມື້ທີ 7 ມື້ທີ 7 ຂອງການເປີດໂຄງການຝຶກອົບຮົມທັກສະການເວົ້າສູ່ນັກເທດຍຸກໃໝ່ ປີ 2023 ເຊິ່ງປີນີ້ຈັດຢູ່ທີ່ວັດຄູນຄຳ ໂພຊະຍາລາມ ບ້ານອາມອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປີໜ້າບໍ່ຮູ້ວ່າຊິຢູ່ວັດໃດ. ປີນີ້ຖືວ່າວັດອາມອນ ວັດອາມອນຂອງເຮົາກະເປັນປີແລກແຫກໝານຂອງເມືອງໄຊເສດຖາເນາະ. ເອົາ ຕອນນີ້ກໍຖວາຍການຕ້ອນຮັບພໍ່ແມ່ຄູບາອາຈານທາງວັດບ້ານຂາມງອຍ ເພິ່ນກໍຫາກໍເດີນທາງມາຮອດເນາະ. ພໍດີທາງພະອາຈານໃຫຍ່ເພິ່ນກໍພໍດີຫາກໍມາຮອດເມື່ອກີ້. ເພາະສະນັ້ນແລ້ວ ນັກສະມະນາກອນ ຄູບາອາຈານ ອ້າຍຈົວອ້າຍເນນເບິດທຸກທ່ານທຸກອົງ ທີ່ໄດ້ມາໃນມື້ນີ້ ກະກຽມຄວາມພ້ອມ ກຽມມິກ ກຽມສໍ ກຽມປຶ້ມ ໄດ້ຈົດ ໄດ້ກ່າຍ ໄດ້ແຕ້ມ ທາງພະອາຈານເພິ່ນໄດ້ບັນຍາຍໃນມື້ນີ້. ເຊິ່ງມື້ນີ້ກະທາງພະອາຈານເພິ່ນກະຊິບໍ່ມີເວລາຫຼາຍຂະນ້ອຍ ເອົາຕາມຄວາມເໝາະສົມ ຕາມກາລະເວລາທີ່ມີຂະນ້ອຍ ກະຊິບໍ່ໄດ້ດົນປານໃດແດ່ມື້ນີ້ເນາະ. ສຳລັບອ້າຍຈົວເນນນ້ອຍເຮົາ ອົງໃດຊິຂຶ້ນມື້ນີ້ ກຽມຄວາມພ້ອມໄວ້ເດີ ຂຽນຊື່ນາມສະກຸນ ຂຽນວັດມາໃຫ້ຄູບາໄດ້ອ່ານ ອົງໃດຊິໄດ້ຂຶ້ນເນາະ. ມື້ວານນີ້ກະຍັງເຂີນໆອາຍໆຢູ່ ບໍ່ໃຫ້ອາຍຂະນ້ອຍ. ມື້ນີ້ທາງພະອາຈານໃຫຍ່ເພິ່ນຈະມາແນະນຳທັກສະຕ່າງໆ. ເພາະສະນັ້ນແລ້ວ ເຮົາເກັບກ່ຽວປະສົບການ ເກັບກ່ຽວຄວາມຮູ້ ເອົາຈາກຄວາມຮູ້ຈາກພະອາຈານເພິ່ນໄດ້ມາ ໄດ້ແຊໃນມື້ນີ້ ໃຫ້ເຮົາໄດ້ນຳໃຊ້ໃຫ້ເກີດປະໂຫຍດຜົນຫຼາຍທີ່ສຸດ ເພາະວ່າທາງພະອາຈານເພິ່ນມື້ນີ້ມັນກໍມີເວລາໜ້ອຍ. ເພາະສະນັ້ນແລ້ວ ເມື່ອເວລາໜ້ອຍ ໃຫ້ເຮົາເກັບກ່ຽວເອົາຄວາມຮູ້ອັນນີ້ໃຫ້ໄດ້ຫຼາຍທີ່ສຸດ ເທົ່າທີ່ເຮົາເກັບໄດ້ ກຳໄດ້ ຈຳໄດ້ຂະນ້ອຍ. ຖ້າວ່າຈຳບໍ່ໄດ້ ກໍຂຽນຈົດກ່າຍແຕ້ມໄວ້ຢູ່ໃນປຶ້ມ ໃນປຶ້ມຂອງເຮົາເນາະ. ມື້ນີ້ກໍຍາດໂຍມເຮົາກໍຖືວ່າມາຫຼາຍຄົນເຕີບເນາະ ມື້ນີ້ ອະນຸໂມທະນາບຸນນຳເດີ ທາງເຈົ້າພາບ ເຈົ້າສັດທາ ໂຮງທານນ້ຳປານະກໍດີ ທີ່ໄດ້ມາຮ່ວມຖວາຍໂຮງທານໃນມື້ນີ້ເນາະ. ກະຊິມີທັງຄອບຄົວແມ່ອອກວັນເພັງ, ແມ່ອອກແດງ, ແມ່ອອກຕູ, ຄອບຄົວແມ່ອອກສາຍໃຈ, ຄອບຄົວແມ່ອອກດາວັນ ໄດ້ຮ່ວມອົບໂອໂມທະນາເປັນເຈົ້າພາບເຈົ້າສັດທາ ຕັ້ງໂຮງທານນ້ຳປານະ, ນ້ຳກາເຟ, ນ້ຳຊາຂຽວ ແລະກະນ້ຳອື່ນໆໃນມື້ນີ້ເນາະ. ກະຕອນນີ້ກໍຖືວ່າໄດ້ກາຍເວລາມາ ເລີຍເວລາມາໜ້ອຍໜຶ່ງ ໜ້ອຍໜຶ່ງຫຼາຍເຕີບເນາະ ກໍໄດ້ເຊັ່ນດຽວກັນມື້ວານນີ້. ມື້ນີ້ກໍມີທັງແມ່ເກດ ແລະກະຫຼານນ້ອຍອ້ອມແອ້ມ ທາງບ້ານໄຊສະຖານບໍ ກໍມາຮ່ວມນຳມື້ນີ້ເນາະ. ສຳລັບຄະນະສົງ ນັກສະມະນາກອນເຮົາເບິດທຸກອາທຸກອົງກໍໄດ້ ກະສະຫຼອງສັດທານ້ຳປານະ ທາງຄະນະເຈົ້າພາບເຈົ້າສັດທາບໍ່ໄດ້ຕັ້ງໂຮງທານມື້ນີ້ກໍໄດ້. ສຳລັບໂຄງການເຮົາກະຖືວ່າຍັງອີກສອງທິດຂ້ານ້ອຍ ສອງທິດກະຈົບໄປເນາະ. ທິດໜ້ານີ້ຊິເປັນມື້ແຂ່ງຂັນຂ້ານ້ອຍ ເອົາມື້ລະສາມອົງ ອົງລະ 15 ນາທີ ໃດ ອົງໃດຊິເອົາຫົວຂໍ້ໃດ ກະສາມາດຂຽນຫົວຂໍ້ມາ ຫຼືວ່າສະດວກມື້ໃດ ກະເອົາລາຍຊື່ມາໃຫ້ຂ້ານ້ອຍ ເພາະວ່າຊິໄດ້ອ່ານ ແລ້ວກະຊິມີທັງຄູບາອາຈານ ທັງພະອາຈານເພິ່ນໄດ້ມາເປັນຄະນະກຳມະການ ໄດ້ຈົດຄະແນນເດ້ຂ້ານ້ອຍ ສະຫຼຸບຄະແນນພຸ້ນ ວັນທີ 22 ເປັນມື້ປິດ ວັນທີ 22 ເປັນມື້ປິດ ແລ້ວກະສະຫຼຸບມື້ນັ້ນ ແລ້ວກະທາງພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ອພສ ເພິ່ນກະຊິໄດ້ມາມອບລາງວັນທີໜຶ່ງ ລາງວັນທີສອງ ລາງວັນທີສາມ ແລະ ລາງວັນປອບໃຈເນາະ ແລ້ວກະຈະໄດ້ມອບໃບຢັ້ງຢືນສຳລັບນັກສຳມະນາກອນທຸກອົງທີ່ໄດ້ມາຝຶກອົບຮົມໃນໂຄງການນີ້ ໃນປີນີ້ເນາະ ປີໜ້າກະອາດຊິຫຍັບຍ້າຍໄປວັດອື່ນ ຫຼືວ່າວັດບ້ານອາມອນເຮົາຄືເກົ່າເນາະ ຕາມຄວາມສະດວກ ເອົາຕາມຄວາມເໝາະສົມ ຕາມເວລາທີ່ເຮົາມີເນາະ ແລະ ໃນຕອນນີ້ກໍຖືວ່າໄດ້ເວລານາທີແລ້ວ ຂ້ານ້ອຍຂໍຕາງໜ້າຄະນະນັກສຳມະນາກອນເບິດທຸກອາທຸກອົງ ຂໍຂາບອາລາທະນິມົນພະອາຈານໃຫຍ່ ບຸນທະວີ ປະສິດທິສັກ ຄະນະບໍລິຫານງານສູນກາງ ອພສ ຫົວໜ້າກຳມາທິການສາທາລະນູປະການ ໄດ້ເມດຕາຂຶ້ນສູ່ອາດສົງ ເພື່ອຈະໄດ້ບັນລະຍາຍ ສາທະຍາຍຖວາຍຄວາມຮູ້ໃຫ້ແກ່ພວກຂ້ານ້ອຍໃນມື້ນີ້ ຂໍຂາບອາລາທະນິມົນຂ້ານ້ອຍ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ອັນເປັນທີ່ເພິ່ງອັນປະເສີດສູງສຸດຂອງເຮົາທັງຫຼາຍ. ຂໍຖວາຍຄວາມເຄົາລົບພະອາຈານຄະນະ ອພສ ເມືອງໄຊເສດຖາ, ເຈົ້າອະທິການວັດຄູນຄຳເນາະ, ເຈົ້າອະທິການວັດຄູນຄຳ ພ້ອມດ້ວຍພະເຖລານຸເຖລະ ດ້ວຍຄວາມເຄົາລົບທຸກອາດທຸກອົງ. ຂໍສະແດງຄວາມຮັກແພງມາຍັງທ່ານສະຫະທຳມິກ ແລະກະນ້ອງເນນລູກເນນທີ່ໜ້າຮັກທຸກອົງ. ຂໍຈະເລີນພອນມາຍັງຍາດໂຍມຜູ້ອຸປະຖຳວັດປະຈຳ ແລະ ອຸປະຖຳການຝຶກອົບຮົມພະນັກເທດດ້ວຍຄວາມເມດຕາທຳ. ຫວັງວ່າມື້ນີ້ນ້ຳປານະຄືຊິລົດຊາດດີເນາະ ອາຈວນເນາະ, ເພາະວ່າເຫັນແມ່ອອກຍິ້ມແຍ້ມແຈ່ມໃສ. ຄັນມື້ໃດແມ່ອອກຄ້ຳໜ້າສີເຄັ່ງໆ ບໍ່ເຄັມກະຈາງແລ້ວນ້ຳປານະ. ມື້ນີ້ຍິ້ມແຍ້ມແຈ່ມໃສ ຄືຊິຫວານ ຄືຊິຫວານ. ຮູ້ສຶກດີໃຈນຳເດີ ພະອາຈານຈິມມີ້, ຮູ້ສຶກດີໃຈນຳຫຼາຍ ທີ່ເປັນພະໜຸ່ມເນນນ້ອຍທີ່ມີຄວາມຮູ້ຄວາມສາມາດ, ເປັນຜູ້ຝັກໃຝ່ໃນການເຜີຍແຜ່ພະສັດທຳຂອງອົງສົມເດັດພະສຳມາສຳພຸດທະເຈົ້າ ເພື່ອໃຫ້ກວ້າງໃຫຍ່ໄພສານ, ເພື່ອໃຫ້ທຳມະເຂົ້າໄປສູ່ພະສົງສາມະເນນ, ສູ່ອອກຕົນຍາດໂຍມ. ກ່ອນທີ່ເຮົາຈະມີທຳມະເຂົ້າໄປສູ່ພະສົງສາມະເນນ, ອອກຕົນຍາດໂຍມນັ້ນ, ເຮົາກໍຕ້ອງໄດ້ຮຽນທຳມະສາກ່ອນ, ເອີ້ນວ່າປະລິຍັດຕິສາສະໜາ. ເຮົາຕ້ອງຮຽນສາກ່ອນ. ຄັນໃນເມື່ອເຮົາຮຽນແລ້ວ ເຮົາກໍຕ້ອງປະຕິບັດ, ເຮົາກໍໄປເຜີຍແຜ່. ຄ້າຍໆຄືກອງທັບ, ກອງທັບຂອງທະຫານ, ເພື່ອຈະໄປຕໍ່ສູ້ກັບສັດຕູ. ຄັນແມ່ນສັດຕູຂອງກອງທັບທຳເຮົານີ້ເອີ້ນວ່າກິເລດ ຫຼືວ່າອາສະວະ ເຄື່ອງເສົ້າໝອງທັງຫຼາຍນີ້ເປັນສັດຕູກັບກອງທັບທຳ. ກອງທັບທຳຕ້ອງໄປປາບ. ກ່ອນທີ່ໄປປາບເດ້ ຕ້ອງມີອາວຸດ. ອາວຸດຄືຫຍັງ? ຄືທຳມະເປັນອາວຸດ ເພື່ອຈະໄປປາບກັບອະກຸສົນທຳທັງຫຼາຍ, ທຳທີ່ເປັນອະກຸສົນທັງຫຼາຍ. ໃນເມື່ອເຮົາມີອາວຸດຄືທຳມະ ທີ່ພະພຸດທະເຈົ້າໄດ້ຕັດເທດສະໜາໄວ້ດີແລ້ວ, ເຮົາກໍຕ້ອງມີທະຫານ, ມີທະຫານ ແມ່ອອກ, ທະຫານຂອງກອງທັບທຳໄດ໋ນີ້. ອັນນັ້ນທະຫານລຸ້ນໃຫຍ່, ນີ້ທະຫານລຸ້ນນ້ອຍ. ແມ່ອອກຫັ້ນເປັນກອງສະບຽງ, ເປັນກອງໜູນ. ຕອນນີ້ເຮົາກຳລັງຝຶກທະຫານໃຫ້ສູ້ລົບໃຫ້ມັນເປັນ, ໃຫ້ມັນໄດ້. ຄັນທະຫານບໍ່ຝຶກ, ບໍ່ມີທັກສະໃນການສູ້ລົບ, ເຮົາກໍສູ້ລົບຕົບເສືອກັບຂ້າເສິກສັດຕູບໍ່ໄດ້, ເຖິງຊິມີອາວຸດທັນສະໄໝປານໃດກໍຕາມ. ຕອນນີ້ເຮົາມີອາວຸດທີ່ທັນສະໄໝ ຄືທຳມະຂອງພະພຸດທະເຈົ້ານີ້ ຜ່ານມາ 2000 ກວ່າປີ ຍັງບໍ່ເກົ່າ, ບໍ່ຕົກລຸ້ນ, ຍັງທັນສະໄໝ ແລະ ໃຊ້ໄດ້ຢູ່ສະເໝີ. ຕົວຢ່າງຫຼັກສິນຫ້າ ທຳຫ້າ ເປັນຕົ້ນ. ນີ້ເຮົາມີອາວຸດທີ່ທັນສະໄໝນະ. ແຕ່ວ່າທະຫານເຮົານີ້ເດ້ ບາດນີ້ ອ້າຍຈວນນ້ອຍເປັນທະຫານໄດ໋ນີ້ໄດ໋, ທະຫານກອງທັບທຳໄດ໋ນີ້. ເຮົາຝຶກເພື່ອຈະໄປສູ້ລົບຕົບເສິກກັບອະກຸສົນທຳທັງຫຼາຍ, ເພື່ອນຳທຳມະຂອງພະພຸດທະເຈົ້າໄປເຜີຍແຜ່ໃຫ້ກວ້າງໃຫຍ່ໄພສານ ເພື່ອປະໂຫຍດ ແລະ ຄວາມສຸກແກ່ຊົນທັງຫຼາຍ. ແຕ່ເຮົາເວົ້າກັນເປັນພາສາພະ ເຮົາວ່າຝຶກອົບຮົມພະນັກເທດ, ນັກເທດ. ນັກເທດນີ້ແມ່ນໃຜ? ນັກເທດນີ້ແມ່ນນັກເຜີຍແຜ່ສາສະໜາ, ແມ່ນສົງສາວົກຂອງພະພຸດທະເຈົ້າທີ່ຈະຕ້ອງເຜີຍແຜ່ສາສະໜາ, ເຜີຍແຜ່ທຳວິໄນ, ແລ້ວກໍຕ້ອງອາໄສພະທີ່ມີສິລະປະໃນການຖ່າຍທອດ, ເອີ້ນວ່າເທດ, ເອີ້ນວ່າເທດ. ພະພຸດທະເຈົ້າໄດ້ສົ່ງສາວົກໄປປະກາດສາສະໜາ. ຄູບາອາຈານຈື່ໄດ້ເນາະ, ໂຜດພັດທະວັກຄີ, ໂຜດພັດທະວັກຄີໃນປະຖົມໂພທິການ, ພຸດທະປະຫວັດໃນໄລຍະຕົ້ນໆ. ຫຼັງຈາກໂຜດພັດທະວັກຄີເອົາມາບວດ 30 ຄົນ, ເປັນພະ 30 ອົງ, ຮຽນທຳມະຂັ້ນພື້ນຖານໃຫ້, ຮຽນທຳມະຂັ້ນພື້ນຖານ, ສອນທຳມະຂັ້ນພື້ນຖານ, ສອນທຳວິໄນຂັ້ນພື້ນຖານໃຫ້, ແລ້ວກໍບອກວ່າ ທ່ານທັງຫຼາຍຈົ່ງເດີນທາງໄປ ເພື່ອປະໂຫຍດ, ເພື່ອຄວາມສຸກແກ່ຄົນທັງຫຼາຍ. ເນັ້ນເຂົ້າໄປອີກ, ຢ່າໄດ້ໄປທາງດຽວຮອດສອງອົງເດີ ນະ, ແປວ່າໄປທາງລະອົງ. ຄູບາອາຈານ ອ້າຍຈົວ ແມ່ອອກ, ພະທຳມະທູດ, ພະນັກເຜີຍແຜ່ລຸ້ນທຳອິດ 30 ອົງ ພະພຸດທະເຈົ້າສົ່ງອອກໄປນະ, ໄປຄົນລະທາງ, ທາງລະອົງ ເພື່ອປະໂຫຍດ ແລະ ຄວາມສຸກ. ແມ່ອອກກໍຊິໄດ້ຍິນແຕ່ກະຖວາຍສັງຄະທານເນາະ, ເພື່ອປະໂຫຍດ ແລະ ຄວາມສຸກແກ່ພວກຂ້ານ້ອຍທັງຫຼາຍ ສິ້ນກາລະນານເທີ້ນ ນັ້ນນະ, ຫິຕາຍະ ສຸຂາຍະ ນະ. ແຕ່ພະພຸດທະເຈົ້ານີ້ສົ່ງສາວົກໄປປະກາດພຸດທະສາສະໜານີ້ ໃຫ້ໄປທາງລະອົງ, ບໍ່ໃຫ້ໄປສອງອົງ. ເຮົາມາຄິດເບິ່ງຄັກໆວ່າເປັນຫຍັງບໍ່ໃຫ້ໄປສອງອົງ, ພໍໄດ້ປຶກສາຫາລືກັນໄດ້ຈັກໜ້ອຍເນາະ. ສະໄໝນັ້ນເກີບກໍບໍ່ມີ, ໂທລະສັບກໍບໍ່ມີ, ຄອມພິວເຕີກໍບໍ່ມີ, ລົດກໍບໍ່ມີ, ຍົນກໍບໍ່ມີ, ຜ້ານຸ່ງກໍອຶດ, ອາຫານກໍອຶດ, ເພິ່ນກໍຍັງອົດຍັງທົນໃນການທີ່ຈະໄປເຜີຍແຜ່ທຳວິໄນ. ກົງກັນຂ້າມໃນສະໄໝນີ້, ໃນສະໄໝນີ້ ຄົນໃຫ້ຄວາມສົນໃຈໃນຈຸດນີ້ຫັ້ນໜ້ອຍລົງເນາະ, ໜ້ອຍລົງ. ໃນນະຄອນຫຼວງວຽງຈັນເຮົາ ເພິ່ນຝຶກທຸກປີ ທຸກປີ ກໍແມ່ນວັດສີສະເກດ, ຍາທ່ານໃຫຍ່ວັດສີສະເກດ ຝຶກສູດ ຝຶກເທດ ໃຫ້ແກ່ພະໜຸ່ມເນນນ້ອຍທຸກປີ. ປີນີ້ຢູ່ທີ່ວັດຄູນຄຳ ບ້ານອາມອນເຮົາ ພະອາຈານຈິມมี่ຈັດຂຶ້ນອີກ. ຮູ້ສຶກດີໃຈວ່າ ລູກຫຼານກໍມີຄວາມຕື່ນໂຕຢາກເຜີຍແຜ່. ແມ່ນແທ້ທຸກເມືອງກໍຄວນມີ ເມືອງລະບ່ອນປະຈຳແຕ່ລະປີ. ແຕ່ວ່າມາເຫັນມື້ນີ້ກໍຍັງໜ້າເປັນຫ່ວງໜ້ອຍໜຶ່ງ ຄູບາອາຈານ. ໜ້າເປັນຫ່ວງໜ້ອຍໜຶ່ງ. ເປັນຫ່ວງບ່ອນໃດ? ອັນທີໜຶ່ງ ດີໃຈກ່ອນ, ດີໃຈເຫັນວ່າໄທເຮົານີ້ໃສ່ໃຈ, ໃສ່ໃຈໃຝ່ຮຽນຮູ້. ສິ່ງທີ່ໜ້າເປັນຫ່ວງນັ້ນກໍຄືວ່າ ສ່ວນຫຼາຍທີ່ມາຝຶກນີ້ນະ ເປັນຜູ້ບໍ່ຄ່ອຍມີໂອກາດໄດ້ເທດ. ຜູ້ທີ່ມີໂອກາດໄດ້ເທດກັບບໍ່ໃຫ້ຄວາມສົນໃຈໃນການຝຶກ, ໃນວົງເລັບບາງອົງເດີ, ບໍ່ໄດ້ເວົ້າລວມໃດ໋, ບາງອົງ. ແມ່ນແທ້ຜູ້ທີ່ມີໂອກາດເທດທຸກມື້ຫັ້ນແຫຼະ ຕ້ອງໄດ້ມາຝຶກ, ຕ້ອງໄດ້ມາຝຶກ. ລູກຫຼານກໍຝຶກຮຽນຮູ້ໄປນຳເພື່ອອະນາຄົດ. ນັ່ງຢູ່ທາງໜ້າ ລາງເທື່ອກໍໄດ້ເປັນສົມພານເຈົ້າວັດ, ໄດ້ເປັນຍາທ່ານໃຫຍ່, ໄດ້ເປັນຜູ້ນຳສາສະໜາໃນອະນາຄົດ. ເຮົາຫຼຽວບໍ່ເຫັນ, ບຸນວາສະໜາເຮົາບໍ່ຄືກັນ. ແຕ່ວ່າເຮົາຈະແກ້ໄຂບັນຫາປັດຈຸບັນເລື່ອງການເຜີຍແຜ່ທຳວິໄນ, ເລື່ອງການເຜີຍແຜ່ທຳມະ, ເຮົາຕ້ອງອາໄສຜູ້ທີ່ມີໂອກາດໃນການເທດຢູ່ເລື້ອຍໆ, ໂດຍສະເພາະເຈົ້າວັດ, ຮອງເຈົ້າວັດນີ້ນະເນາະ. ອັນນີ້ຂໍຝາກໄວ້ນຳຄະນະ ອພສ ເມືອງວ່າ ຖ້າມີໂອກາດໜ້າ ເຮົາຊິປຸກລະດົມຈັ່ງໃດໃຫ້ເພິ່ນຫັນມາສົນໃຈໃນຈຸດນີ້ເນາະ. ແຕ່ເຖິງຢ່າງໃດກໍຕາມ, ທຸກອົງທຸກທ່ານທີ່ມາຝຶກໃນທີ່ ຖືວ່າເປັນຄົນຮັກສາສະໜາ, ເປັນຄົນຮັກທຳມະ, ເປັນຄົນຮັກທຳວິໄນ, ເປັນຄົນຮັກປະເທດຊາດບ້ານເມືອງບໍ່ໜ້ອຍເລີຍ ທີ່ເສຍສະຫຼະ. ເຮົາເສຍສະຫຼະບວດກໍພໍແຮງ, ຮຽນສູດກໍພໍແຮງ, ຮຽນເທດກໍພໍແຮງ, ແຕ່ສຳລັບໂຄງການຂອງເພິ່ນນີ້ເປັນການເພີ່ມທັກສະ, ເພີ່ມທັກສະ ແປວ່າເພີ່ມຄວາມຮູ້ເຂົ້າອີກ, ເພີ່ມວິທີການເຂົ້າອີກ. ອັນແທ້ທີ່ຈິງຄວາມຮູ້ເຮົາມີຢູ່ແລ້ວ, ແຕ່ວ່າໃນການຖ່າຍທອດເຮົາເຮັດຈັ່ງໃດ? ຖ່າຍທອດ. ພະນັກເທດລຸ້ນທຳອິດ ສະໄໝພະພຸດທະເຈົ້າຍັງມີພະຊົນມາຍຸຢູ່. ຄູບາອາຈານຮຽນພຸດທະປະຫວັດຈື່ໄດ້ເນາະ, ພະອາສາສິ. ພະອາສາສິນີ້ເປັນໃຜ? ເປັນສາວົກລຸ້ນທຳອິດ ມີຢູ່ຫ້າອົງ, ໜຶ່ງໃນຫ້າ. ແມ່ອອກໄປວັດຕ່າງໆ ເຫັນບໍ່ຮູບ? ຢູ່ນີ້ກໍຊິມີບໍ່ ຮູບພະພຸດທະເຈົ້ານັ່ງ ແລ້ວກໍສາວົກຫ້າອົງນັ່ງອ້ອມຫັ້ນນະ. ອົງສຸດທ້າຍຊື່ວ່າອາສາສິ, ອົງທີຫ້າ. ຫຼັງຈາກເພິ່ນໄດ້ດວງຕາເຫັນທຳ ເພິ່ນກໍປະຕິບັດທຳ. ກ່າວມາເຖິງສາວົກເບື້ອງຊ້າຍເບື້ອງຂວາຂອງພຸດທະເຈົ້າ ຊື່ວ່າພະໂມກຄັນລາ, ພະສາລີບຸດ. ພະສາລີບຸດທີ່ໄດ້ເປັນສາວົກເບື້ອງຂວານະ ສັນຍາກັບພະໂມກຄັນລາຕອນເປັນມານົບ ເປັນຊາຍໜຸ່ມຢູ່, ເປັນຊາຍໜຸ່ມຢູ່. ເປັນຜູ້ບ່າວ ວ່າຊັ້ນ ເປັນຜູ້ບ່າວ. ເຮົາໄປຮຽນສະແຫວງຫາທຳໃນສຳນັກຕ່າງໆ, ຄັນຖ້າຜູ້ໃດພົບຄູອາຈານທີ່ດີທີ່ເກັ່ງ ໃຫ້ມາບອກກັນເດີ, ໃຫ້ມາເອີ້ນກັນກ່ອນ. ຕົວຢ່າງຄືແມ່ອອກຊວນໝູ່ມາຟັງທຳນີ້ນະ ປະມານນີ້ ໃຫ້ເອີ້ນກັນກ່ອນ. ມື້ໜຶ່ງພະອາສາສິອອກບິນທະບາດ, ທ່ານສາລີບຸດຍັງເປັນພໍ່ອອກຢູ່ນີ້ເຫັນ, ໂອ້ ຄູບາອົງນີ້ເບິ່ງກິລິຍາມາລະຍາດຄືສະຫງົບແທ້, ຍ່າງກະມີອາການສະຫງົບ, ສາຍຕາກະສັງລວມ, ຍ່າງໄປໜ້າຍ່າງຖອຍຫຼັງ, ຍົກແຂນວາງແຂນ ກະເປັນອາການທີ່ສັງລວມໃນການບິນທະບາດ. ສາລີບຸດເຫັນຈັ່ງຊັ້ນກໍຍ່າງນຳ, ຍ່າງນຳຫ່າງໆ ເບິ່ງໄປ ເບິ່ງໄປ ເບິ່ງໄປ. ພໍເພິ່ນບິນທະບາດແລ້ວ ພະອາສາສິຮູ້ໄດ້ວ່າມີຄົນຕິດຕາມຢູ່, ຮູ້ມີຄົນຕິດຕາມຢູ່, ແຕ່ເພິ່ນກໍບໍ່ໄດ້ທັກທາຍຫຍັງ. ບິນທະບາດໄດ້ພໍສັນ, ແຕ່ກີ້ບ້ານເມືອງບໍ່ໄດ້ເປັນໃນເມືອງຄືດຽວນີ້, ມັນກໍເປັນປ່າ ມີຕົ້ນໄມ້ຈັ່ງຊີ້ນະ. ເພິ່ນບິນທະບາດໄດ້ພໍສັນແລ້ວ ເພິ່ນກໍສະແດງອາການທີ່ຈະສັນ, ຊິສັນເຂົ້າຢູ່ກົກໄມ້ຂ້າງທາງຫັ້ນແຫຼະ. ສາລີບຸດເຮັດຈັ່ງຊັ້ນ ເຂົ້າມາຫາ, ດຽວຂ້ານ້ອຍຂໍປູຜ້ານັ່ງໃຫ້, ເອົາຜ້າມາປູນັ່ງ, ນິມົນສັນ, ເອົານ້ຳຖວາຍ. ພະອາສາສິກໍສັນເຂົ້າດ້ວຍອາການສັງລວມ. ສາລີບຸດກໍເບິ່ງໄດ້ເບິ່ງອາການສັງລວມ ຈົບງາມ, ຕ້ອງແມ່ນ ບໍ່ແມ່ນທຳມະດາ ຄູບາອົງນີ້. ຫຼັງຈາກສັນເຂົ້າລຽບຮ້ອຍ, ລ້າງບາດລ້າງຫຍັງມາເຄນລຽບຮ້ອຍແລ້ວ, ພະສາລີບຸດກໍເລີຍ, ທ່ານສາລີບຸດຖືໂອກາດຖາມ, ຄັນແມ່ນເວົ້າເປັນພາສາບ້ານເຮົາ, ຂ້ານ້ອຍຂໍໄຫວ້ ອາຈານບວດຢູ່ວັດໃດ? ກໍຊິປະມານນີ້. ແມ່ນຜູ້ໃດເປັນຄູເປັນອາຈານ? ພະອາສາສິກໍເລີຍວ່າ ບວດໃນສຳນັກຂອງພະພຸດທະເຈົ້າ, ພະພຸດທະເຈົ້າເປັນຄູເປັນອາຈານ. ສາລີບຸດນີ້ກໍເລີ່ມຕົກສະເຫງີເດ້, ຄຳວ່າພະພຸດທະເຈົ້າເຄີຍໄດ້ຍິນ ແຕ່ບໍ່ເຄີຍໄດ້ເຫັນ, ບໍ່ເຄີຍໄດ້ເຫັນມາກ່ອນ. ກໍເລີຍວ່າ ຄູອາຈານ ຫຼື ພະພຸດທະເຈົ້າຫັ້ນເທດຈັ່ງໃດ? ຂ້ານ້ອຍຂໍຟັງທຳມະແດ່, ສຳນັກນີ້ເພິ່ນສອນຈັ່ງໃດ? ນະ ຊວນໃຫ້ຟັງທຳ, ຢາກຟັງທຳແລ້ວ. ເພາະວ່າຄົນເຮົານີ້ຫຼຽວເບິ່ງແຕ່ໜ້ານີ້ ເຮົາບໍ່ຮູ້ໄດ໋ວ່າເປັນຄົນໂງ່ຫຼືຄົນສະຫຼາດ, ຄົນເກັ່ງຫຼືບໍ່ເກັ່ງ. ຕໍ່ເມື່ອວ່າບຸກຄົນນັ້ນຖ່າຍທອດຄຳເວົ້າອອກມາ ເຮົາຈັ່ງປະເມີນໄດ້ວ່າຄົນນັ້ນເກັ່ງຫຼືບໍ່ເກັ່ງນະ. ພະອັດສະສິຮູ້ວ່າສາລີບຸດນີ້ ໂອ້ ເປັນຄົນມີປັນຍາ, ບໍ່ແມ່ນຄົນທຳມະດາ, ເປັນຄົນສະຫຼາດ. ພະອັດສະສິນີ້ກໍຖ່ອມໂຕເອງ, ອ່ອນນ້ອມຖ່ອມໂຕ. ໂອ້ຍ ຂ້ອຍເທດບໍ່ເປັນ, ຂ້ອຍຫາກະບວດ, ເທດບໍ່ເປັນ, ຫາກະບວດ. ໄດ້ຟັງຈັ່ງໃດກໍເວົ້າ, ຂ້ານ້ອຍເວົ້າໜ້ອຍໜຶ່ງກໍໄດ້, ບໍ່ຕ້ອງເວົ້າຫຼາຍ. ພະອັດສະສິໄດ້ໂອກາດກໍເລີຍເທດ ໜ້ອຍໜຶ່ງເດີ ພໍ່ອອກເດີ. ສາລີບຸດກໍໂດຍ ໜ້ອຍໜຶ່ງກໍໄດ້. ເຖລະຄາຖາເພິ່ນສະແດງໄວ້ ເຢ ທຳມາ ເຫຕຸປປະພະວາ ເຕສັງ ເຫຕຸງ ຕະຖາຄະໂຕ ເຕສັນຈະ ໂຍ ນິໂຣໂທຈະ ເອວັງ ວາທີ ມະຫາສະມະໂນ. ເທົ່ານີ້ ພະອັດສະສິສະແດງທຳແກ່ສາລີບຸດຕອນເປັນພໍ່ອອກ. ແຕ່ວ່ານີ້ມັນເປັນທຳມະທີ່ໃຫຍ່ທີ່ກວ້າງ ເປັນທຳມະທີ່ໃຫຍ່ທີ່ກວ້າງ ແລ້ວກໍກວມລວມທຸກຢ່າງ. ສາລີບຸດໄດ້ຍິນຈັ່ງຊັ້ນ ຕົກສະເຫງົ້ໂລດ ໂທ້ ນີ້ບໍ່ບວດໃໝ່ ວ່າເທດບໍ່ເປັນ ເທດບໍ່ໄດ້ຫຼາຍ ເທດບໍ່ກວ້າງ ເຖິງຈະເວົ້າສັ້ນກໍຕາມ ແຕ່ທຳມະທັງຫຼາຍມັນໂຮມຢູ່ນີ້ໝົດ ເຊິ່ງມີໃຈຄວາມວ່າ ທຳເຫຼົ່າໃດເກີດແຕ່ເຫດ ພະຕະຖາຄົດສະແດງເຫດທຳນັ້ນ ແລະ ວິທີດັບຂອງທຳເຫຼົ່ານັ້ນ. ນີ້ ອັນນີ້ມັນໝາຍເຖິງຫຍັງ ຄູບາອາຈານ? ເຮົາມາຕີຄວາມເບິ່ງ ອະລິຍະສັດສີ່ຢູ່ນີ້ ອະລິຍະມັກມີອົງແປດຢູ່ນີ້ ແລະ ທຳມະຫຼາຍໆຢ່າງຢູ່ນີ້. ຫຼາຍຢ່າງບ່ອນໃດວ່າສິ່ງໃດເກີດແຕ່ເຫດ ພະພຸດທະເຈົ້າສະແດງເຫດແຫ່ງທຳນັ້ນ ກໍໝາຍເຖິງວ່າສິ່ງໃດປາກົດຂຶ້ນມາ ພະພຸດທະເຈົ້າສອນໄປເຖິງເຫດ ໄປເຖິງເຫດ ແລະກໍວິທີດັບພ້ອມ ວິທີດັບພ້ອມ ຄືທຸກ ສະມຸໄທ ນິໂລດ ມັກນັ້ນແຫຼະ ຂ້ານ້ອຍ ທຸກ ສະມຸໄທ ນິໂລດ ມັກ. ສາລີບຸດໄດ້ຍິນຈັ່ງຊັ້ນ ໂອ້ຍ ພໍແລ້ວຂ້ານ້ອຍ ເທົ່ານີ້ກໍພໍແລ້ວ ຢູ່ນີ້ກ່ອນເດີ ຂ້ານ້ອຍຍັງມີໝູ່ຢູ່ສັນຍາກັນວ່າ ຖ້າພໍ້ຜູ້ໃດທີ່ຈະເປັນຄູເປັນອາຈານ ໄດ້ໄປເອີ້ນກັນກ່ອນ. ໃຫ້ພະອັດສະສິຖ້າ ສາລີບຸດນີ້ກໍໄປນຳເອີ້ນໂມກຄັນລາທີ່ເປັນສ່ຽວ ມາ ມາ ດຽວນີ້ພໍ້ຄູພໍ້ອາຈານແລ້ວ ໄປ ໄປ ພາກັນມາຫາ. ມາກໍບໍ່ເວົ້າຫຍັງຫຼາຍເລື່ອງ ໄປ ໄປຫາອາຈານເຮົາ ອາຈານເຮົາຢູ່ໃສແລ້ວບັດນີ້ ບໍ່ທັນເຫັນ ແມ່ອອກ ບໍ່ໄດ້ເຫັນພະພຸດທະເຈົ້າ ແຕ່ວ່າອາຈານເຮົາຢູ່ໃສ? ລວມລັດຕັດຕອນຄືໄປຮອດສຳນັກພຸດທະເຈົ້າ ໄດ້ບວດ ໄດ້ປະຕິບັດທຳ ພະສາລີບຸດໄດ້ສຳເລັດ ໄດ້ດວງຕາເຫັນທຳກ່ອນ ພະໂມກຄັນລາໄດ້ດວງຕາເຫັນທຳກ່ອນ ພະສາລີບຸດໄດ້ດວງຕາເຫັນທຳຕາມຫຼັງ. ທັງສອງນີ້ໄດ້ເປັນສາວົກກ້ຳຂວາພະສາລີບຸດ ພະໂມກຄັນລາເປັນສາວົກກ້ຳຊ້າຍ. ທີ່ຍົກເລື່ອງນີ້ມາເວົ້າ ກໍເພື່ອຢາກໃຫ້ຈົວຄູບາພໍ່ອອກແມ່ອອກຫັ້ນ ໄດ້ເຫັນວ່າພະອັດສະສິນີ້ຖືວ່າເປັນນັກເຜີຍແຜ່ສາສະໜາ ເປັນນັກເທດຕົ້ນແບບ ຕົ້ນສະບັບໃນສະໄໝພຸດທະເຈົ້າເນາະ. ຕໍ່ມາກະພະສົງສາວົກຂອງພຸດທະເຈົ້າກໍຫຼາຍອົງ ໃນການເທດສະໜາເຜີຍແຜ່ທຳມະ ເຜີຍແຜ່ວິໄນ ຈົນມາຮອດພວກເຮົາທັງຫຼາຍ. ຄູບາອາຈານເພິ່ນກໍຈັດໃຫ້ມີການຝຶກອົບຮົມມາຕະຫຼອດ ຈົນມາຮອດມື້ນີ້ ຢູ່ທີ່ວັດຂອງເຮົານີ້ ກໍໄດ້ຝຶກອົບຮົມເປັນເທື່ອທຳອິດເນາະ ເນາະ ເປັນໂຄງການທຳອິດຢູ່ທີ່ວັດເຮົານີ້. ສຳລັບຫົວຂໍ້ທີ່ຂ້ານ້ອຍ ຫຼືວ່າອາດຕະມາເພິ່ນຈະໄດ້ບັນຍາຍ ທີ່ເພິ່ນມອບໝາຍໃຫ້ນີ້ກໍຄືວ່າ ຫຼັກການ ແລະ ວິທີການເທດສະໜາແບບປະຕິພານ. ຫຼັກການ ແລະ ວິທີການເທດແບບປະຕິພານເນາະ ແບບປະຕິພານ. ກ່ອນຈະເຂົ້າສູ່ເນື້ອໃນໃນການເທດແບບປະຕິພານນັ້ນ ກໍຈະອະທິບາຍໃຫ້ຟັງກ່ອນວ່າ ເຮົາບວດມານີ້ ໃນການເທດສະໜານີ້ມັນມີຫຼາຍແບບເນາະ ຂ້ານ້ອຍເນາະ ມີຫຼາຍແບບ. ອັນທີໜຶ່ງ ເທດສະໜາມຸງຄຸນເຮືອນ. ເທດສະໜາມຸງຄຸນເຮືອນນີ້ເທດຢູ່ເລື້ອຍໆ ວ່າແຕ່ສູດມຸງຄຸນ ລາຊາໂຕ ວາໂຈລະໂຕ ຈົບລົງແລ້ວກໍເທດ ປັນຍາຍຸເປໂຕ ສຸຂະໂຕ ວິຕະລະໂຄນະ ປັນຍາປາລະມີ ອຸນຫັດສະວິໄສ ຍັນທູນສະລະກາ ທິບພະມົນສັບໄຊ. ອັນນີ້ເຮົາເອີ້ນວ່າເທດສະໜາມຸງຄຸນເນາະ ຂ້ານ້ອຍ ເທດສະໜາມຸງຄຸນ ງານບຸນປະເພນີຕ່າງໆ ເຮົາເທດ ເຂົ້າໃຈບໍ່ເຂົ້າໃຈກໍຢ່າ ເທດຈົບໄປແລ້ວ ແມ່ອອກພໍ່ອອກສາທຸ ກໍໄດ້ບຸນ ຍົກຄາຍມາເຄນສາທຸ ຜູ້ເທດກໍໄດ້ຄາຍ ຈົບໄປ ຈົບໄປ. ອັນນີ້ເທດມຸງຄຸນນີ້ນະ ຄັນບໍ່ເທດກໍບໍ່ແລ້ວແຫຼະ ແມ່ອອກ ຍາມໃດກໍປາລະມີທິບພະມົນ ປາລະມີທິບພະມົນແຫຼະ ກໍຈົ່ງຕົກລົງມາກໍຫວ່ານສະ ເກັບ ລົມກັນແຫຼະ ພະເທດເທດໄປ ແມ່ອອກຍາດໝາກກະລະພຶກກະຍາດໄປ ກ່ອນທີ່ຈະໃສ່ບາດນະ. ລາງເທື່ອຫວ່ານຢູ່ໃນແລ້ວບໍ່ພໍ ຜູ້ເຖົ້າບາງຄົນກໍບອກ ໄປຫວ່ານນອກແດ່ ຫວ່ານນອກແດ່ ເຂົາກໍຫວ່ານນອກເຮືອນ ສະນ້ຳເດີ່ນບານແລ້ວ. ຄົນມາເຮັດບຸນຕຽມໃສ່ບາດກໍໄລ່ຄົບ ເກັບໝາກກະລະພຶກຕະພຶດຕະພື ເອົາມາເປີດເບິ່ງ ຂອງເຈົ້າເລກຫຍັງ ຂອງຂ້ອຍເລກນີ້. ເບິ່ງ ບໍ່ແມ່ນວ່າຢາກໄດ້ເງິນທີ່ເຂົາຫວ່ານດອກ ຢາກເຫັນຕົວເລກ. ຫຼັງຈາກຄົບເອົາແລ້ວເດ້ ບາດນີ້ເງິນມາຕົກນຳພື້ນ ເກັບຄົບເອົາແລ້ວ. ຈັກໜ້ອຍເພິ່ນກໍປະກາດ ເອົາ ພາກັນໃສ່ບາດເດີ ຊັ້ນ. ຍາດໂຍມກໍໄປໃສ່ບາດ ສຳເລືອງຕາເບິ່ງ ເຊື່ອງສາຍຕາເບິ່ງ ບໍ່ເຫັນຜູ້ໃດໄປລ້າງມືຈັກຄົນ ແມ່ອອກເອີຍ ບໍ່ເຫັນຜູ້ໃດໄປລ້າງມືຈັກຄົນ ຈົກເຂົ້າໃສ່ບາດນັ້ນນະ. ແນມເບິ່ງຢູ່ ຄັນບາດອ້າຍຈົວໄຄຢູ່ ບາດອ້າຍຈົວຢູ່ທາງທ້າຍ ແຕ່ບາດພວກອາດຕະມາທີ່ມັນຢູ່ທາງຫົວ ນ້ຳຫົວມັນອອກໃສ່ບາດທຳອິດພຸ້ນໝົດນັ້ນນະ. ປານນັ້ນສອນວ່າໃຫ້ຮັກສາຄວາມສະອາດໄດ້ນະ ໃຫ້ຮັກສາອະນາໄມໄດ້ນະ ບອກເພິ່ນສອນ ໄປສອນໂຮງຮຽນ ສອນຢູ່ໃສ ໃຫ້ຮັກສາສະອາດ ຮັກສາອະນາໄມ. ອັນນີ້ກໍຂໍຝາກໄວ້ໃຫ້ເປັນຂໍ້ຄິດ ແຕ່ບໍ່ແມ່ນຄັດຄ້ານເນາະ. ອັນນີ້ແມ່ນເທດສະໜາມົງຄົນ ຈື່ເດີ ຄູບາອາຈານ ອ້າຍຈົວເດີ ມີຈັກກັນ ເຮົານັບນຳກັນ ປັນຍາປາລະມີ, ອຸນຫະສະວິໄສ, ຍັນທູນ, ສາລະກາ. ໃຫ້ເວົ້າສາລະການະ ຢ່າໄປເວົ້າເທດສາລາ ບໍ່ເປັນທ່າໃດ. ແມ່ອອກເຮົາມັກເວົ້າ ໄປຟັງເທດສາລາ ນີ້ແຫຼະສາລາບ່ອນເຮົານັ່ງແຫຼະ ເຮົາເວົ້າສາລາກາ ສາລະກາ. ປັນຍາປາລະມີ, ອຸນຫະສະວິໄສ, ຍັນທູນ, ສາລະກາ. ຕໍ່ໄປແມ່ນຫຍັງຂະນ້ອຍ? ທິບພະມົນ. ຄັນຖ້າວ່າແຕ່ເກົ່າເພິ່ນກໍມີສັບໄສ ມີສັບພະທານເຂົ້າໄປອີກ. ອັນນີ້ແມ່ນໜັງສືມົງຄົນເດີຂະນ້ອຍ ເທດເອົາບຸນ ເທດເອົາບຸນ ທຳມະກໍໄດ້ແດ່ ບໍ່ໄດ້ແດ່ກໍບໍ່ເປັນຫຍັງ. ປະການທີສອງ ແມ່ນເທດສະໜາທຳ. ເທດສະໜາທຳໂຕນີ້ແມ່ນເທດຕາມໜັງສືຜູກທຳມະດາ ແລ້ວແຕ່ເລື່ອງເພິ່ນຊິເທດ ຊິເທດເລື່ອງລັດຕະນະສູດ ຫຼືເລື່ອງສິນຫ້າ ເລື່ອງອຸໂບສົດ ເລື່ອງອື່ນໆ ໃນມື້ວັນສິນ ໂດຍສະເພາະຍາມເຂົ້າພັນສາຊີ້ນະ ແມ່ອອກມາໄຫວ້ພະສູດມົນ ແລ້ວເພິ່ນກໍເອົາໜັງສືມາເທດ ເລື່ອງດຽວຫັ້ນເທດຍາວ ມັນມີຫຼາຍຜູກ. ມື້ນີ້ອ້າຍຈົວນ້ອຍອົງນີ້ເທດເດີ ມື້ໜ້າຄູບາອົງນັ້ນເທດເດີ ປ່ຽນກັນເທດ ອ່ານຕາມຫັ້ນແຫຼະ. ເທດຈົບໄປແລ້ວກໍຄູບາໃຫຍ່ເພິ່ນກໍອະທິບາຍຄືນ ເພື່ອຢາກໃຫ້ພໍ່ອອກແມ່ອອກເຂົ້າໃຈ. ການເທດສະໜາທຳນີ້ ບໍ່ແມ່ນເທດໃຫ້ແຕ່ແມ່ອອກຟັງໃດ໋ ເທດໃຫ້ພະໃຫ້ຈົວຟັງ ເອົາທັງບຸນ ເອົາທັງທຳມະ ຕາມຄຳພີທີ່ຄູບາອາຈານໄດ້ລິຂິດລິຈະນາໄວ້ແລ້ວນັ້ນ. ອັນນີ້ມັນເທດສະໜາທຳເນາະ ເລື່ອງດຽວມັນອາດຈະຍາວ 10 ຜູກ 20 ຜູກ 30 ຜູກ ກໍເທດມື້ລະຜູກລະຜູກໄປຈົນຈົບ ຈົນຈົບ. ອັນນັ້ນແມ່ນເທດສະໜາທຳ. ບາງບ່ອນກະເທດຍາມເຊົ້າ ບາງບ່ອນກະເທດຍາມຄ້າຍແລງ ບາງບ່ອນກະເທດກາງຄືນ ແລ້ວແຕ່ອອກຕົນຍາດໂຍມຫັ້ນສະດວກເນາະ ພໍ່ຄູບາອາຈານສະດວກ. ປະການທີສາມ ປະການທີສາມແມ່ນເທດໂຈດ. ເທດໂຈດໃນວຽງຈັນເຮົານີ້ບໍ່ຄ່ອຍເຫັນເພິ່ນເທດ ແລ້ວຄູບາອາຈານເຄີຍໄດ້ຍິນບໍ່? ເພິ່ນເທດໂຈດ ສອງທຳມາດ ສາມທຳມາດ ຈັ່ງຊີ້ນະ. ຕົວຢ່າງເລື່ອງນາຍພານຄືນສິນ ນິທານສິນຫ້າ ແລ້ວແຕ່ເພິ່ນຊິກຳນົດວ່າຈັກທຳມາດ. ການເທດໂຈດນີ້ມັນມີສອງຢ່າງ ອັນໜຶ່ງໂຈດປະຕິພານ ໂຈດປະຕິພານ ສົມມຸດຕົວຢ່າງຄື ນິມົນຂ້ານ້ອຍມາ ນິມົນອາຈານຈິມมี่ມາຂຶ້ນສອງທຳມາດ ເທດເລື່ອງຫຍັງ ເພິ່ນກຳນົດໃຫ້ ກະເທດຖາມໂຈດ. ລາງເທື່ອອາຈານເພິ່ນເປັນອົງເທດຖາມ ຂ້ານ້ອຍກະຈະເປັນອົງເທດຕອບ ປຸດສາວິສັດສະນາ. ສຳລັບອົງທີ່ບໍ່ທັນເກັ່ງ ບໍ່ທັນເກັ່ງຫຼາຍ ເພິ່ນກໍມີໜັງສື ເທດຕາມໜັງສື ເພິ່ນຈະໝາຍຫົວຂໍ້ ໝາຍຫົວຂໍ້ ອົງຖາມ ອົງຕອບ ຈັ່ງຊັ້ນ. ອັນນີ້ເພິ່ນເອີ້ນວ່າເທດໂຈດ ຖາມໂຈດນະ ແມ່ອອກ ຖາມໄປມາ ເພື່ອໃຫ້ຜູ້ຟັງນັ້ນເຂົ້າໃຈທຳມະໄດ້ງ່າຍ ເຂົ້າໃຈທຳມະໄດ້ງ່າຍ. ອັນນີ້ແມ່ນເທດໂຈດເດີ ປະການທີສາມ. ປະການທີສີ່ ເທດຮ່າຍ. ເທດຮ່າຍນີ້ມ່ວນ ເພາະວ່າສ່ວນຫຼາຍໄດ້ໃຊ້ສຽງ ຄືເທດພະເວດ ຄືຟ້ອນຂວັນ ແມ່ນບໍ່? ຄັນທາງເໜືອເພິ່ນກໍຄືເທດນິຍາຍ ຄັນທາງພາກກາງເຮົາລົງທາງໃຕ້ກໍເທດແຫຼ່. ອັນນີ້ເພິ່ນເອີ້ນວ່າເທດຮ່າຍ ເພາະວ່າເປັນກອນຮ່າຍ ໄດ້ໃຊ້ສຽງ ໄດ້ຟັງທຳນອງ ໄດ້ຟັງສຽງອົງເທດມ່ວນ. ແມ່ອອກ ບາງຄົນບຸນພະເວດນີ້ຫ້າວແລ້ວຢາກຟັງ ກັນອື່ນກໍບໍ່ຢາກຟັງ ຢາກຟັງແຕ່ມັດທີ. ຟັງແຕ່ມັດທີ ຕຽມເຂົ້າສານເຕັມໂອ ແລ້ວໄປຫວ່ານບູຊາ ເຈົ້າໂອຂ້ອຍໂອ ຫວ່ານຈົນເຕັມພື້ນສາລາ. ຄັນເອົາໄປໜຶ້ງຄ້ຳບຸນກໍພໍປາງໜຶ່ງພຸ້ນນະ ພໍບຸນປາງໜຶ່ງ ພາກັນຫວ່ານເຂົ້າຖິ້ມຫັ້ນນະ. ຫວ່ານແຕ່ເຂົ້າຕອກດອກໄມ້ ຫວ່ານດອກໄມ້ກໍພໍແລ້ວເນາະ. ເທດກໍບໍ່ແມ່ນຫຍັງດອກ ໄປຟັງ. ຖ້າຖາມວ່າຮູ້ບໍ່ ຮູ້ເລື່ອງບໍ່ ເທດບໍ່? ບໍ່. ລາງຄົນ ຟັງແຕ່ສຽງ ຄັນສຽງຍາວໆແຮງໆ ແລ້ວກໍຕີຄ້ອງມຸງໆ ສາທຸ ສາທຸ ເອົາແຜ່ກັນເທດເດີ ວ່າຊັ້ນເດ້ ລົມກັນແຊວໆ. ຜູ້ເທດກໍເທດໄປແຫຼະ ສ່ຳສາມັນຈົບ ຜູ້ຟັງກໍຟັງໄປ ມາທີຈົບ ສັກກະບັນມາລາດ ອາຈວນນ້ອຍຂຶ້ນເທດ ພໍ່ແມ່ກໍແຕກສະ ແຕກສະ ສຸດທ້າຍກໍເຫຼືອແຕ່ຍາຄູກັບອາຈວນແຫຼະ ສ່ຳສາຈົບ. ອັນນັ້ນມັນເທດບຸນພະເວດໄທເຮົາ ບຸນພະເວດໄທເຮົາ. ວັດໃດກໍເຮັດຊຸປີໄດ໋ ບໍ່ເຮັດບໍ່ແລ້ວອີກໄດ໋ ແມ່ອອກຫັ້ນກໍໄດ້ ພໍ່ອອກຄືກັນ ຄູບາອາຈານເຮົາກໍຄືກັນ ຂອງມັນເປັນຮີດເດ້. ບຸນພະເວດນີ້ມັນຮີດ 12 ນອນຢູ່ໃນເດືອນທີ 4 ບໍ່ເຮັດບໍ່ໄດ້ ມັນເປັນຮີດເປັນຄອງເດ້ ເຂົາວ່າເດີ ຈື່ໄວ້ເດີ. ປະເພດເທດຮ່າຍ ເຊັ່ນວ່າເທດພະເວດ ເທດນິຍາຍ ເທດແຫຼ່ ນີ້ ຄຳເທດເພິ່ນຈະລິຈະນາເປັນກາບກອນໂຄງສານ ເປັນກອນຮ່າຍ ມີຈັງຫວະ ມີສຽງ ມີລີລາທີ່ເທດມ່ວນເນາະ. ອັນນັ້ນເພິ່ນເອີ້ນວ່າເທດຮ່າຍ ເທດຮ່າຍ. ຕໍ່ໄປອັນທີຫ້າ ເທດສະໜາທຳມະບັນຍາຍ ຫຼືວ່າເທດສະຫຼອງ ຫຼືວ່າເທດສອງ. ແມ່ອອກ ພາສາຄູບາອາຈານນີ້ເວົ້າແປກໄດ໋ ຄືເຂົ້າສະຫຼາກນີ້ ເຂົ້າສາກ ສະຫຼາກໂຕນີ້ເພິ່ນຂຽນໂຕ ສ ໂຕ ລ ສະຫຼະອາ ໂຕ ກ. ຫຼັກການແຕ່ງກອນເພິ່ນ ເພິ່ນຈະໃຊ້ໃຫ້ເປັນໜຶ່ງປະໂຫຍກ ເພິ່ນບໍ່ໃຊ້ເປັນສອງປະໂຫຍກ ເພິ່ນໃຊ້ໃຫ້ເປັນໜຶ່ງປະໂຫຍກ. ລາງຄົນກໍອ່ານສະຫຼາກ ສາເຫດທີ່ອ່ານສະຫຼາກແປວ່າ ພະຍັນຊະນະໂຕທາງໜ້າສຽງສູງ ໂຕທາງຫຼັງຕ້ອງສູງໄປດ້ວຍ ເຊັ່ນວ່າ ສະຫຼາກ ເຮົາຊິອ່ານສະຫຼາກ ມັນກໍບໍ່ໄດ້ ຕ້ອງເອົາສະຫຼາກ. ແຕ່ວ່າຫຼັກການໃນການແຕ່ງກອນເຮົາ ເພິ່ນໃຫ້ໃຊ້ເປັນຄຳດຽວ. ຄັນຖ້າພາສາທຸກມື້ນີ້ເປັນສອງຄຳເດ້ ສະຫຼາກ ໃນຂຽນກໍຕ່າງກັນ. ທີ່ມັນເປັນຄຳດຽວ ແລະ ກາຍມາເປັນສອງຄຳໃນຍຸກນີ້ແມ່ນຫຍັງ? ສະຫຼາກ ຕະຫຼາດ ສະເໝີ ສະໄໝ ສະໝອງ ສະໝີ. ພາສາຄູບາອາຈານເຮົາແຕ່ກີ້ເປັນຄຳດຽວໝົດ ເປັນສຽງຄວບ ອ່ານໃຫ້ຕໍ່ກັນ. ແຕ່ດຽວນີ້ເພິ່ນມາປ່ຽນໃໝ່ ຫຼັກໄວຍາກອນໃໝ່ ຈາກສະຫຼາກກໍເປັນສະຫຼາກ ສະໄໝກໍເປັນສະໄໝ ສະໝອງກໍເປັນສະໝອງ ຕະຫຼາດກໍເປັນຕະຫຼາດ. ດຽວນີ້ຕະຫຼາດໄປນັ້ນ ພາສາມັນພາຕະຫຼາດ ມັນມື່ນຕະຫຼາດໄປໝົດ. ຫຼັກການຂຽນ ການອອກສຽງກໍຕ້ອງເບິ່ງການຂຽນ. ເຊັ່ນວ່າພະແນກກໍເປັນພະແນກ ວ່າດຽວນີ້ສຽງມັນປ່ຽນເດ້ ສຽງມັນປ່ຽນ ພະແນກເປັນພະແນກເນາະ. ໃນການເທດສະໜາທຳມະບັນຍາຍ ເທດສະຫຼອງ ສະຫຼອງນີ້ຄືກັນນະ ໂຕ ສ ໂຕ ລ ສະຫຼະອາ ໂຕ ງ ອ່ານວ່າສະຫຼອງ. ລາງເທື່ອເພິ່ນກໍວ່າເທດສອງ ແປວ່າເທດຍ້ອງຍໍສັນລະເສີນຫັ້ນນະ. ໃນທີ່ເຮົາຝຶກອົບຮົມກັນຢູ່ຕອນນີ້ ໃນມື້ນີ້ນີ້ ເຮົາເນັ້ນໃນກັນຂໍ້ນີ້ ຄືການເທດສະໜາທຳມະບັນຍາຍ ຫຼືວ່າເທດສະຫຼອງ ຫຼືເອີ້ນວ່າເທດທຳມະປະຕິພານ ເທດທຳມະປະຕິພານ. ໃນການເທດທຳມະປະຕິພານນີ້ ອົງທີ່ພໍມີຄວາມຮູ້ພໍສົມຄວນຈັ່ງເທດໄດ້. ຄັນເຮົາບໍ່ມີຄວາມຮູ້ພໍສົມຄວນ ເຮົາເທດບໍ່ໄດ້. ເປັນຫຍັງວ່າເທດບໍ່ໄດ້? ບໍ່ຄືຢູ່ປຶ້ມໃດ໋ ຢູ່ປຶ້ມ ຢູ່ໃນໃບລານນີ້ເຮົາອ່ານໄດ້ໂລດ. ແຕ່ປານນັ້ນບາງອົງເທດກໍ ອາ ອັນຕັງ ອາ ອັງ ງາ ງະຕັງ ອາ ອະນາ ອາ ງາ ຢູ່ຊັ້ນ. ແມ່ອອກກໍສາທຸ ເອົາ ເຂນກັນອີກແລ້ວ ໄດ້ແຕ່ກັນເທດ ເທດຈັ່ງໃດກໍໄດ້ກັນເທດ. ແມ່ອອກເປັນຫ່ວງອົງເທດ. ເພາະສະນັ້ນການເທດທຳມະບັນຍາຍ ເທດທຳມະບັນຍາຍ ຫຼືເທດປະຕິພານນີ້ ຕ້ອງມີຄວາມຮູ້ພໍສົມຄວນ. ເຊັ່ນວ່າເຮົາເທດບຸນເຮືອນ ເທດບຸນເຮືອນ ເທດໂອກາດປະຕິບັດທຳ ແລະ ເທດໂອກາດຕ່າງໆ. ເພາະວ່າການເທດແບບນີ້ຫັ້ນ ເພິ່ນຈະບໍ່ເວົ້າໄປຈາກນອກຂອບເຂດໃນງານນັ້ນໆ. ເພິ່ນຈະຕີກອບໃນງານນັ້ນໆ ແລ້ວກໍມີຫຼັກການ ມີວິທີເທດຂອງເພິ່ນໂດຍສະເພາະເນາະ. ເພາະວ່າເຮົາບວດມານີ້ກໍຕ້ອງເທດໃຫ້ເປັນ ບໍ່ເກັ່ງແຕ່ໃຫ້ພໍໃຊ້ໄດ້. ຄືຂ້ານ້ອຍກໍບໍ່ແມ່ນວ່າເກັ່ງໃດ ກໍພໍເທດໄປວ່າ ຄັນຍາມບໍ່ມີຄູບາອາຈານເທດ ຂ້ານ້ອຍກໍພໍເທດແທນເພິ່ນໄປທຳມະດາ. ບໍ່ແມ່ນວ່າຂ້ານ້ອຍເປັນນັກເທດ ນັກປາຖະກະຖາທີ່ເກັ່ງ ບໍ່ແມ່ນ ບໍ່ແມ່ນ. ຂ້ານ້ອຍກໍຮຽນໄປນຳ ເທດໄປນຳ ອາໄສຄາວຮຽນນຳຄູບາອາຈານ. ແຕ່ເປັນຈວດນ້ອຍນີ້ ສ່ຳໃຫ້ຈວດນ້ອຍນັ່ງທາງໜ້ານີ້ ເທດລະໄດ໋ຂ້ານ້ອຍ ໜັງສືພື້ນຕ່າງໆ ເທດທຸກວັນສິນ. ແຕ່ກີ້ຍາທ່ານໃຫຍ່ເຈົ້າຄະນະແຂວງວຽງຈັນ ເພິ່ນ ມື້ວັນສິນນີ້ເພິ່ນເນັ້ນໃຫ້ຈວດນ້ອຍໃຫ້ເທດ ເທດ ກໍເລີຍໄດ້ຄວາມຮູ້ມາແຕ່ພຸ້ນ. ນອກຈາກເທດແລ້ວບໍ່ແລ້ວ ຍັງບັງຄັບໃຫ້ທ່ອງອີກ. ຂ້ານ້ອຍເຊື່ອວ່າຄູບາອາຈານນີ້ຖືກບັງຄັບໃຫ້ທ່ອງ ນັບແຕ່ທ່ອງລາສາໂຕໄປແລ້ວເປັນຕົ້ນໄປ. ມັນທຳມະດາ ຊາມໄທເຮົາຊິມາເຖິງມື້ນີ້ ການສຶກສາຮ່ຳຮຽນຂອງໄທເຮົາຫົວລຸ່ມຫົວລອກແລ້ວ. ຄັນແມ່ນເປັນປາຄໍ່ນີ້ກະເກັດຫຼຸດໝົດແລ້ວ ປານນີ້ ຊ່າງຊິຜ່ານມາຮອດຈຸດນີ້ເນາະ ບໍ່ແມ່ນຂອງງ່າຍໆໃດ໋ ບໍ່ແມ່ນຂອງງ່າຍໆ. ເພາະສະນັ້ນໃນການເທດສະໜາທຳ ຫຼືການເທດປະຕິພານ ຂ້ານ້ອຍກໍຈະເພີ່ມຫຼັກການໃຫ້ຄູບາອາຈານໄດ້ຕິດຕາມເບິ່ງ ແລ້ວນຳໄປຄົ້ນຄິດພິຈາລະນາ ແລະ ປະຍຸກໃຊ້ ປະຍຸກໃຊ້ໃຫ້ເຂົ້າກັບເຫດການ ໃຫ້ເຂົ້າກັບສະພາບການໃນການເຜີຍແຜ່ພະສັດທຳ ໃນການເຜີຍແຜ່ພະສັດທຳເນາະ. ບັດນີ້ກ່ອນທີ່ເຮົາຈະເທດ ກ່ອນທີ່ເຮົາຈະເທດ ເພິ່ນກໍມາເນັ້ນວ່າ ກ່ອນທີ່ເຮົາຈະເທດ ເຮົາກໍມີການໄຫວ້ຄູ ມີການໄຫວ້ຄູ ອຸເທດ ນິເທດ ປະຕິນິເທດ. ໂຄງຮ່າງເພິ່ນກໍມີແຕ່ສາມຫັ້ນແຫຼະ ອຸເທດຄືເປີດເລື່ອງ ນິເທດເດີນເລື່ອງ ປະຕິນິເທດສະຫຼຸບເລື່ອງ. ແຕ່ຂ້ານ້ອຍມາຕື່ມໃສ່ຫົວຂໍ້ໃຫ້ຊື່ໆວ່າ ໄຫວ້ຄູ ອຸເທດ ນິເທດ ປະຕິນິເທດຫັ້ນນະ. ໄຫວ້ຄູເດ້ ເຮົາຊິເທດແຕ່ລະເທື່ອ ເຮົາໄດ້ໄຫວ້ພະພຸດທະເຈົ້າກ່ອນເດ້. ໄຫວ້ພຸດທະເຈົ້າ ໄຫວ້ຈັ່ງໃດ? ໄຫວ້ເປັນພາສາບາລີນະ ແມ່ອອກ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ ຊຶ່ງເປັນພະອະລະຫັນ ດັບໄຟກິເລດໄຟທຸກໄດ້ສິ້ນເຊີງ ຕັດສະຮູ້ຊອບໄດ້ໂດຍພະອົງເອງ. ເຮົາກໍເວົ້າສາມຈົບ ເວົ້າສາມຈົບ. ອັນນີ້ຄືການໄຫວ້ຄູ ໄຫວ້ຄູກ່ອນທີ່ເຮົາຈະຂຶ້ນສູ່ອຸເທດ. ຂ້ານ້ອຍຈະມາເວົ້າເຖິງໄຫວ້ຄູ ຫຼືວ່າຕັ້ງນະໂມນີ້ກ່ອນ. ຕັ້ງນະໂມກໍຫຼາຍອັນໄດ໋ ຄູບາອາຈານ. ຄືເຮົາຕັ້ງນະໂມສູດ ເຮົາຕັ້ງນະໂມສູດ ມັນເປັນນະໂມຊັ້ນດຽວແທ້ເຮົາສູດນັ້ນ. ທຳມັດສະວະນະກາໂລ ອະຍັມພະທັນຕາ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ທຳມັດສະວະນະກາໂລ ນີ້ ແປວ່າຍາວໄປເລີຍ ສູດລອຍແກ້ວ ຍາວໄປເລີຍ. ຄືວ່າເຮົາສູດພະຫຸງເດ້ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດ ເຮົາໄປເລີຍ ບໍ່ມີບ່ອນຢຸດ ໄປເລີຍ. ອັນນີ້ເອີ້ນນະໂມຊັ້ນດຽວ ລວດດຽວໄປເລີຍເນາະ. ຫຼືວ່າຊິນະໂມໄລ່ຜີກໍເວົ້າຊັ້ນດຽວກັນ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມໄລ່ຜີກໍຊັ້ນດຽວ ຊັ້ນດຽວຄືກັນເນາະ. ບັດນີ້ມາເວົ້ານະໂມສາມຊັ້ນ ບັດນີ້ນະໂມສາມຊັ້ນ ສາມຊັ້ນ ຕົວຢ່າງໃຫ້ສິນເດີ ຂ້ານ້ອຍເດີ. ໃຫ້ສິນນີ້ຄູບາອາຈານເຮົາຕ້ອງເວົ້ານະໂມສາມຊັ້ນ ເວົ້າສາມຈົບ ເຊັ່ນວ່າ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສະສຸດທ້າຍນີ້ໂຍນສຽງຈັກໜ່ອຍ ເພື່ອໃຫ້ພໍ່ອອກແມ່ອອກນັ້ນເຂົ້າໃຈວ່າເຮົານັ້ນເວົ້າຈົບ ແລ້ວເພິ່ນຈະເວົ້ານຳ. ນະໂມໃຫ້ສິນເຮົາສາມຊັ້ນ. ບາງຄູບາອາຈານເພິ່ນໃຫ້ສິນ ຮັບສິນເດີ ສຽງກໍບໍ່ເກັກຫຼໍ່ຈັກໜ້ອຍ ໄດ້ເຮັດສຽງລອຍໆ ຮັບສິນເດີ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ມັນບໍ່ເປັນຫັ້ນນະ ບໍ່ເປັນ ຖືກບໍ່ຖືກ. ຄັນແມ່ນຄົນກໍຄົນຂີ້ຮ້າຍສຸດ ມັນຄົນງາມ. ເວລາເຮົາຈະໃຫ້ສິນກໍ ຜູ້ໃຫ້ສິນກໍຕ້ອງມາດກໍໃຫ້ໄດ້ໜ້ອຍໜຶ່ງ ຂ້ານ້ອຍ ນັ່ງໂຕຊື່ ເບື້ອງຂວານີ້ຈັບຕາລະບັດ ຕັ້ງໄວ້ຄັກແນ່. ຕາລະບັດເພິ່ນໃຫ້ຈັບບ່ອນໃດ ຫວັງວ່າເພິ່ນຄືຊິສອນມາແລ້ວ ບ່ອນເຮົາມືຈັບບ່ອນໃດຫັ້ນນະ. ໃຫ້ສິນຈັບເບື້ອງຂວາ ຊັກຜ້າບັງສະກຸນຈັບເບື້ອງຊ້າຍ ເພິ່ນຄືຊິສອນມາແລ້ວ. ອັນນີ້ຂ້ານ້ອຍກໍມາເນັ້ນຄືນອີກ ຈັບຕາລະບັດຂຶ້ນ ຕັ້ງກາຍໃຫ້ຕົງ ຄໍນີ້ກະໃຫ້ຕັ້ງໃຫ້ທ່ຽງໜ້ອຍໜຶ່ງ. ຄຳວ່າທ່ຽງທີ່ນີ້ໝາຍເຖິງຫຼອດສຽງ ລະບົບສຽງ ແລ້ວກະນ້ຳສຽງ ໃຫ້ມັນສັກສິດ. ນະໂມຕັດສະ ແມ່ອອກກະໂຫຕັ້ງຂຶ້ນເລີຍນະ. ຄັນໄປຂຶ້ນນະໂມຕັດສະ ແມ່ອອກກະເສີຍໆຢູ່ຄືເກົ່າ ຜູ້ຕຽມຈະຮັບສິນ. ພຸດທັງສະລະນັງຄັດສາມິ. ພາສາບາລີເຮົາອອກຄັດສາມິບໍ່ໄດ້ກໍບໍ່ຕ້ອງເວົ້າ ຄັດສາມິກໍໄດ້ ຄັນເຮົາ ມັນອອກບໍ່ໄດ້ເດ້ ເພາະວ່າເຮົາບໍ່ໄດ້ທ່ອງຫຼັກບາລີ ເຮົາບໍ່ໄດ້ທ່ອງຫຼັກບາລີ. ນະໂມສາມຊັ້ນ ນະໂມໃຫ້ສິນນີ້ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາມເທື່ອເນາະ ເຂົ້າໃຈເນາະ. ອັນນີ້ແມ່ນນະໂມ ຈັກຊັ້ນກໍອ້າຍຈົວ? ສາມຊັ້ນ. ເພິ່ນໃຊ້ຍາມໃດ? ຍາມໃຫ້ສິນ. ນອກຈາກໃຫ້ສິນແລ້ວ ຂ້ານ້ອຍ ເທດສະໜາມຸງຄຸນກໍໃຊ້ນະໂມຕັດສະສາມຊັ້ນຄືກັນ ຂ້ານ້ອຍ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ທຸປັນຍາຍຸເປໂຕ ສຸຂະໂຕ ວິຕະລາໂຄ ໄປເລີຍເນາະ. ເທດສະໜານີ້ກະໃສ່ນະໂມສາມຊັ້ນ ແລ້ວກະເທດສະໜາທຳຢູ່ນຳວັດ ທີ່ເຮົາເທດວັນສິນ ຫຼືວ່າແຕ່ລະມື້ ກະໃສ່ນະໂມສາມຊັ້ນເນາະ ເນາະ ໃສ່ນະໂມສາມຊັ້ນ. ບັດນີ້ໃນການເທດທຳມະບັນຍາຍ ເທດທຳມະປະຕິພານນີ້ ຄູບາອາຈານ ໂດຍສະເພາະຮຽນຢູ່ວັດສີສະເກດ ຍາທ່ານໃຫຍ່ເພິ່ນສອນໃຫ້ຕັ້ງນະໂມຫ້າຊັ້ນເນາະ ນະໂມຫ້າຊັ້ນ. ມີຜູ້ສອນແລ້ວບໍ່ ຈົວນ້ອຍ? ຈື່ໄດ້ແລ້ວບໍ່ ນະໂມຫ້າຊັ້ນ? ສາມຈົບຫັ້ນແຫຼະ ແຕ່ວ່າຢຸດຫ້າເທື່ອ. ສາມຈົບຢຸດຫ້າເທື່ອ. ຄືສົມມຸດເຮົາຊິເທດເນາະ ເຮົາຕັ້ງນະໂມຫ້າຊັ້ນ ຂ້ານ້ອຍພັດບໍ່ໄດ້ພິມເປັນເຈ້ຍມາແຈກ ມີແຕ່ຈື່ເອົາ ຂຽນໄວ້ແລ້ວກໍໝາຍບ່ອນຢຸດໄວ້ເອົາ. ຂ້ານ້ອຍ ເຮົາຊິຂຶ້ນນະໂມຫ້າຊັ້ນ ບັດນີ້ສົມມຸດວ່າເປັນນັກເທດແລ້ວໄດ໋ນີ້ ເປັນນັກເທດ ຕັ້ງກາຍໃຫ້ຕົງ ນັກເທດ ດຳລົງສະຕິໃຫ້ໝັ້ນ ນຸ່ງສະບົງຖົງຈີວອນໃຫ້ງາມ ບໍ່ເປັນພະສາມກະສັດ ຜ້າຄຸມສີໜຶ່ງ ຜ້າສັງຄາສີໜຶ່ງ ມັດເອິກສີໜຶ່ງ ເຜີໆຫຼຽວເບິ່ງສະບົງອີກສີໜຶ່ງ ພະນັກເທດເຮັດບໍ່ໄດ້ ແບບນັ້ນບໍ່ໄດ້. ພະນັກເທດຕ້ອງຄຸມຜ້າງາມ ເປັນລະບຽບ ຜ້າສີບໍ່ຕ່າງກັນ ຫຼຽວເບິ່ງກິລິຍາມາລະຍາດ ເປັນຜູ້ສະຫງົບ ເປັນຜູ້ໜ້ານັບຖື ຫຼຽວເບິ່ງເລັບຕີນເລັບມືຕ້ອງສະອາດ ບໍ່ເປັນຄົນເລັບຍາວກາກຊາກ. ສົມມຸດວ່າແມ່ອອກໄປຟັງເທດນັ້ນນະ ຫຼຽວເບິ່ງອົງຊິເທດດູ ແມ່ອອກ ໜວດກະຍາວຕຶກຊຶກ ຫຼຽວເບິ່ງໜ້າກະບໍ່ໄຂ ຫົວໃຈກະບໍ່ເປີດ ຫຼຽວເບິ່ງເລັບຕີນເລັບມືກະຍາວກາກຊາກດຳປື້ໆ ຫຼຽວເບິ່ງຜ້ານຸ່ງກະບໍ່ຊັກ ສີກະຕ່າງກັນ ນັ່ງໃກ້ກະໄດ້ກິ່ນ. ແມ່ອອກຊິມີສັດທາບໍ່ນະ? ຖືວ່າຕັດສັດທາແມ່ອອກລົງເຄິ່ງໜຶ່ງແລ້ວໃດ໋ ຍັງບໍ່ທັນໄດ້ເທດຫັ້ນນະ ຄະແນນຫຼຸດລົງເຄິ່ງໜຶ່ງແລ້ວ. ເພາະສະນັ້ນອົງທີ່ເທດນີ້ນະ ຄັນແມ່ນເລືອກໄດ້ ກໍຄືວ່າຜູ້ທີ່ຫຼໍ່ໆເດ້ ໜ້າຕາດີໆເດ້ນີ້ນະ ໂອ້ຍ ແມ່ອອກນີ້ຊົມແລ້ວ ໂອ້ຍ ອົງນີ້ບໍ່ຊິເທດ ພໍ່ອອກນີ້ກໍຊົມແຫຼະ ຄືຈົວນ້ອຍຫັ້ນນັ່ງ ມີແຕ່ອົງຫຼໍ່ໆນີ້ນະ ຂຶ້ນນັ່ງທຳມາດ ແມ່ອອກນີ້ນ້ຳຕາຊຶມພຸ້ນໃດ໋ ດີໃຈ ພູມໃຈ. ບໍ່ແມ່ນຫຼໍ່ແຕ່ຈົວ ຄູບາກໍຫຼໍ່ຄືກັນ. ເປັນຄົນທີ່ໜ້າຕາດີ ບຸກຄະລິກະພາບດີ ເປັນຄົນສັງລວມ. ນອກຈາກນັ້ນເດ ເປັນຄົນທີ່ສະອາດ ນຸ່ງຜ້າສະອາດ ເບິ່ງເລັບຕີນເລັບມືກໍບໍ່ຍາວກາກຊາກ ເລັບຕີນເລັບມືກໍສະອາດ ໜວດກໍບໍ່ຍາວຄືໜວດພະລືສີ ເວລານັ່ງກໍບໍ່ອຽງຊ້າຍອຽງຂວາ ຕັ້ງກາຍໃຫ້ຕົງ ດຳລົງສະຕິໃຫ້ໝັ້ນ ທອດສາຍຕາລົງຕ່ຳ. ຍັງບໍ່ທັນໄດ້ເທດ ໄດ້ຄະແນນຈາກກຳມະການໄປລະ 50 ເລີຍນະ ຂ້ານ້ອຍ ໄດ້ຄະແນນໄປແລ້ວ ໄດ້ຄະແນນໄປແລ້ວ 50 ແລ້ວນະ. ຄັນອົງໃດເປັນຈັ່ງຊັ້ນໃດ ມີມາລະຍາດທີ່ດີ ເປັນຄົນສະອາດສະອ້າງ ມີກິລິຍາທີ່ດີ. ບັດນີ້ເຮົາມາເທດ ຂຶ້ນເທດໃນມື້ນີ້ກໍຊິໄດ້ເບິ່ງນຳວ່າ ຂຶ້ນທຳມາດນີ້ຖືກວິທີແລ້ວບໍ່ ຫຼືບໍ່ໄດ້ຖືກ ກໍຊິໄດ້ເບິ່ງນຳ ເພື່ອຈະຄອມເມັນໃຫ້. ບໍ່ໄດ້ເບິ່ງຕິເພື່ອທຳລາຍໃດ໋ ຕິເພື່ອກໍ່ ບໍ່ໄດ້ຍ້ອງຍໍເພື່ອທຳລາຍ ເພື່ອຢາກໃຫ້ມີນັກເທດທີ່ມາດຕະຖານເກີດຂຶ້ນໃນບ້ານເຮົານີ້ຫຼາຍໆ ເທົ່າທີ່ຈະຫຼາຍໄດ້. ເອົາ ບັດນີ້ມາເວົ້າຕໍ່ເລື່ອງນະໂມຫ້າຊັ້ນ. ຂຶ້ນທຳມາດ ຄືຂຶ້ນທຳມາດຈັ່ງຊັ້ນລຽບຮ້ອຍ ກໍຕັ້ງກາຍໃຫ້ຕົງ. ສົມມຸດວ່າຕັ້ງກາຍໃຫ້ຕົງ ນົບມືຄືກັນ ຢ່າຕ່ຳຫຼາຍ ຢ່າສູງຫຼາຍ ພໍດີສູງກໍບໍ່ໃຫ້ບັງໜ້າເນາະ ຕັ້ງໜ້າເອິກ ຕັ້ງກາຍໃຫ້ຕົງ ກະເທດ ໄຫວ້ຄູດ້ວຍນະໂມຫ້າຊັ້ນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ອະຣະຫະໂຕ ສຳມາສຳພຸດທັດສະ. ສາມຈົບ ແຕ່ຢຸດຫ້າເທື່ອ. ໄດ້ແລ້ວເນາະ ຂ້ານ້ອຍເນາະ. ໝາຍຈຸດໄວ້ແລ້ວບໍ່? ບ່ອນຢຸດ ບ່ອນຢຸດ ເຮົາຊິຢຸດບ່ອນໃດຫັ້ນນະ ຕ້ອງຝຶກໃດ໋. ການຝຶກຂອງຄູບາອາຈານຕ້ອງຝຶກໃຫ້ອອກສຽງ. ຕ້ອງຝຶກໃຫ້ອອກສຽງ ຢ່າຝຶກໃນໃຈ. ມື້ໃດຝຶກໃນໃຈ ທຳມາດ ເວົ້າບໍ່ອອກ ຂ້ານ້ອຍ ຈາກຫ້າຊັ້ນ ລາງເທື່ອກໍເປັນເຈັດຊັ້ນໄປພຸ້ນກໍມີ. ເພາະສະນັ້ນເຮົາຕ້ອງຝຶກ ຢູ່ຜູ້ດຽວໃຫ້ຝຶກ ການນຸ່ງສະບົງຖົງຈີວອນຄືກັນ ກໍໃຫ້ຝຶກ ຝຶກໃຫ້ເປັນລະບຽບ ໃຫ້ເປັນນິໄສ ໃຫ້ເປັນລະບຽບເປັນນິໄສ. ອ້າຍຈົວນ້ອຍຈື່ແລ້ວບໍ່? ນະໂມຫ້າຊັ້ນຢຸດຢູ່ໃສ? ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ແໝ ເອີ້ນວ່າຫ້າຊັ້ນ ສາມຈົບຫັ້ນແຫຼະ ແຕ່ຫ້າຊັ້ນເນາະ. ອັນນີ້ເຮົາເອີ້ນວ່າໄຫວ້ຄູ. ກຳມະການເທດ ກຳມະການໄປຝຶກພະນັກເທດນີ້ ພໍເຮົາຂຶ້ນນະໂມນີ້ ເພິ່ນເບິ່ງເຮົາໂລດໃດ໋. ເບິ່ງຫັ້ນເບິ່ງຫຍັງ? ໜຶ່ງ ເປັນຄົນທີ່ສະຫງ່າຜ່າເຜີຍບໍ່? ແຕ່ງໂຕດີບໍ່? ນັ່ງດີບໍ່? ອັນທີສອງ ຢຸດນະໂມຖືກບໍ່? ອັນທີສາມ ຂຶ້ນອຸເທດຖືກບໍ່? ໃຫ້ໄປລະ 50 ຄະແນນແລ້ວນະ ຂ້ານ້ອຍ ຍັງບໍ່ທັນໄດ້ເດີນເລື່ອງຊ້ຳ ໃຫ້ໄປລະ 50 ຄະແນນແລ້ວ. ຄັນອົງໃດຂຶ້ນນະໂມຕົກ ຂຶ້ນອຸເທດຄາຖາຕົກ ໃນຂໍ້ສອບບໍ່ອ່ານໃດ໋ ຂ້ານ້ອຍ ບໍ່ອ່ານ ປັບຕົກແຫຼະ. ເຖິງຊິນິເທດດີປານໃດກໍຕາມ ແມ່ນບໍ່ຜ່ານ. ຄືເຮົາຊິລົງເຮືອນໄປນີ້ນະ ບໍ່ໄດ້ເບິ່ງດອກ ຊິຍ່າງໄປຮອດກາງວັດ ຫຼື ປະຕູໂຂງ ເພາະວ່າເຈົ້າສະດຸດລົ້ມຢູ່ຕີນຄັນໄດພຸ້ນລະ ບໍ່ຫຼຽວນຳອີກລະ ເພາະມັນລົ້ມເລີຍເດ້ ລົ້ມແລ້ວເນາະ. ອັນນັ້ນແມ່ນຕັ້ງນະໂມຫ້າຊັ້ນ ເອີ້ນວ່າໄຫວ້ຄູ. ບາດນີ້ເຮົາຂຶ້ນອຸເທດເດີ ບາດນີ້ຊິມາເຂົ້າເປີດເລື່ອງ ເດີນເລື່ອງ ສະຫຼຸບເລື່ອງເດີ ບາດນີ້. ຈື່ໄດ້ບໍ່ ຄູບາອາຈານ ແທ້ເຮົາຮຽນຫັດແຕ່ງແຕ່ກີ້ຫັ້ນເດ້. ເປີດເລື່ອງ ເດີນເລື່ອງ ສະຫຼຸບເລື່ອງ ເປັນພາສາເຮົາ. ຄັນພາສາພະເດ້ ອຸເທດ ນິເທດ ປະຕິນິເທດ ຄືກັນ ຄືກັນ ໂຄງອັນດຽວກັນ ໂຄງອັນດຽວກັນ. ອຸເທດ ບາດນີ້ເຮົາໄຫວ້ຄູແລ້ວເຮົາຂຶ້ນອຸເທດ. ອຸເທດໃນທີ່ນີ້ ເຮົາຊິເທດເລື່ອງຫຍັງ? ເຮົາຊິເທດເລື່ອງຫຍັງ? ງານນັ້ນແມ່ນງານຫຍັງ? ເຮົາຕ້ອງຂຶ້ນອຸເທດຄາຖາໃຫ້ມັນຖືກກັບງານ. ເຮົາຊິເນັ້ນເລື່ອງຄວາມສາມັກຄີ ເຮົາກໍຕ້ອງຂຶ້ນອຸເທດເລື່ອງສາມັກຄີ. ເຮົາຈະເທດເລື່ອງບຸນຄຸນພໍ່ແມ່ ເຮົາກໍຂຶ້ນອຸເທດເລື່ອງບຸນຄຸນຂອງພໍ່ແມ່. ເຮົາຊິເທດເລື່ອງອານິສົງຂອງການຟັງທຳ ເຮົາກໍຂຶ້ນອຸເທດເລື່ອງອານິສົງຂອງການຟັງທຳ ຂອງການຟັງທຳ. ຄັນຜູ້ໃດຂຶ້ນອຸເທດບໍ່ກົງກັບງານຫັ້ນ ຜູ້ຟັງກໍຮູ້ແລ້ວວ່າໄປບໍ່ລອດ ໄປບໍ່ລອດ. ເພາະວ່າຄູບາອາຈານເຮົານັ່ງນຳກັນນີ້ ຍາມຄູບາເທດ ຄັນຂຶ້ນຄາຖານະ ຈະເຂົ້າໃຈໂລດ. ເຮົາໄປທ່ອງພຸດທະສາສະນະສຸພາສິດ ພຸດທະສາສະນະສຸພາສິດມັນມີ ຂ້ານ້ອຍ ຢູ່ໃນໂທລະສັບຄູບາອາຈານ ກົດເຂົ້າໄປໂລດ ພຸດທະສາສະນະສຸພາສິດ ໜູທັງທ່ອງ ຂ້ານ້ອຍ ໝວດທານ ໝວດສິນ ໝວດທຳ ໝວດປັນຍາ ໝວດກຳ ມີໝົດທຸກໝວດຢູ່ຫັ້ນ ມີໝົດທຸກໝວດ. ຄັນອົງໃດບໍ່ທັນເກັ່ງ ເອົາ ບໍ່ທັນເກັ່ງ ທ່ອງພຸດທະສາສະນະສຸພາສິດບໍ່ທັນໄດ້ຫຼາຍ ບໍ່ທັນໄດ້ຫຼາຍ ກໍຈື່ເອົາໃນມົງຄຸນສູດນີ້ຊະ ທີ່ເຮົາທ່ອງເອົານີ້ມາເທດ ກໍພໍໄດ້ຂາຍຢູ່ຊັ້ນ ພໍໃຫ້ຍາດໂຍມໄດ້ຟັງຢູ່. ສົມມຸດວ່າແມ່ອອກເຮັດບຸນ ເຮັດບຸນ ຕ້ອງການຢາກໃຫ້ເທດເລື່ອງການລ້ຽງດູພໍ່ແມ່ ໜ້າທີ່ພໍ່ແມ່ມີຫຍັງຕໍ່ລູກ ລູກຄວນເຮັດໜ້າທີ່ແບບໃດຕໍ່ພໍ່ຕໍ່ແມ່ ເຮົາກໍຂຶ້ນໂລດແຫຼະ ຄາຖາມົງຄຸນສູດ ຂ້ານ້ອຍ ທີ່ເຮົາທ່ອງຫັ້ນນະ ມາຕາປິຕູອຸປະຖານັງ ປຸດຕະທາລະສະສັງຄະໂຫ ເອຕັມມັງຄະລະມຸດຕະມັນຕິ ນີ້ນະ ສ່ຳນີ້ເຮົາກໍພໍໄດ້ ພໍໄດ້ແຫຼະເນາະ. ແລ້ວເຮົາຊິເທດເລື່ອງຫຍັງ? ເລື່ອງຄວາມເຄົາລົບ ຄວາມອ່ອນນ້ອມ ເຮົາກໍເອົາໃນມົງຄຸນສູດນີ້ກໍໄດ້ ຂ້ານ້ອຍ ມົງຄຸນສູດນະ ຄາລະໂວຈະນິວາໂຕ ເອຕັມມັງຄະລະມຸດຕະມັນຕິ ເອຕັມມັງຄະລະມຸດຕະມັງ ບວກອິຕິຫັ້ນນະ ເອຕັມມັງຄະລະມຸດຕະມັນຕິ ເຮົາກໍສາທະຍາຍໄດ້ແລ້ວເຄິ່ງຊົ່ວໂມງ ຫຼື ຊົ່ວໂມງໜຶ່ງ ເລື່ອງຄວາມເຄົາລົບ ຄວາມອ່ອນນ້ອມເນາະ ຂຶ້ນກັບເຮົາຊິຕັ້ງກະທູ້ ໂຕກະທູ້ນີ້ແຫຼະ ເພິ່ນວ່າອຸເທດແມ່ບົດ. ຄັນເຮົາຍົກບາລີຂຶ້ນມາ ຄູບາອາຈານຮູ້ແລ້ວວ່າເຮົາຊິເທດເລື່ອງຫຍັງ ເພິ່ນຮູ້ແລ້ວວ່າເຮົາຊິເທດເລື່ອງຫຍັງ ເພິ່ນກໍຟັງໄປ ຟັງດ້ວຍຄວາມເຄົາລົບ ຟັງທຳມະດ້ວຍຄວາມເຄົາລົບ ແມ່ອອກກໍຊິຟັງ. ລາງຄົນຂຶ້ນອຸເທດບໍ່ສະຫງ່າຜ່າເຜີຍ ບໍ່ຈູງໃຈເດ້ ຂ້ານ້ອຍ ບໍ່ຈູງໃຈ ພໍ່ແມ່ອອກບໍ່ຈູງໃຈ. ເຊັ່ນວ່າ ເຮົາຊິເທດໃນມົງຄຸນສູດ ເລື່ອງຄາລະໂວຈະນິວາໂຕນີ້ນະ ຄວາມເຄົາລົບ ຄວາມອ່ອນນ້ອມ. ຫຼັງຈາກເຮົາຂຶ້ນນະໂມຫ້າຊັ້ນແລ້ວ ຄາລະໂວຈະນິວາໂຕ ເອຕັມມັງຄະລະມຸດຕະມັນຕິ ແມ່ອອກກໍຟັງຊື່ໆ ພໍ່ອອກກໍຟັງເສີຍໆ ອ້າຍຈົວຟັງກໍບໍ່ຮຶກ. ເຮົາຕ້ອງປຸກໃຈໂຕນີ້ຂຶ້ນວ່າ ເຮົາເວົ້ານະໂມຫ້າຊັ້ນຈົບປຶບ ເຮົາຊິເທດເລື່ອງ ເຮົາກໍ ຄະລະໂວຈະນິວາໂຕ ເອຕຳມັງຄະລະມຸດຕະມັນຕິ. ພໍ່ແມ່ກໍເລີ່ມສົນໃຈແລ້ວ ນີ້ສວນໃຫ້ຟັງເດີ ສວນໃຫ້ຟັງ. ຄັນເຮົາເລີ່ມຕົ້ນລ່ອຍຫັ້ນນະ ເທດມັນກໍລ່ອຍ. ຄັນເຮົາເລີ່ມຕົ້ນຄຶກຄັກແດ່ ເວລາເຮົາເທດມັນກໍຄຶກຄັກເນາະ ຂ້ານ້ອຍເນາະ. ອັນນີ້ແມ່ນອຸເທດເດີ ຂ້ານ້ອຍເດີ ອຸເທດ ອຸເທດ. ປະການທີສອງ ບັດນີ້ນິເທດ ນິເທດ ອັນນີ້ຄົງຂອງການເທດເດ້ ຂ້ານ້ອຍ ນິເທດ. ນິເທດນີ້ ຫຼັງຈາກເຮົາຂຶ້ນກະທູ້ແລ້ວ ເຮົາກໍ ນະບັດນີ້ອາດຕະມາພາບຈັກໄດ້ສະແດງພະສັດທຳມະເທດສະໜາ ໃນຫຍັງເຮົາກໍເວົ້າໄປໃນເລື່ອງນັ້ນ ເລື່ອງທີ່ເຮົາຈະເທດ ອະທິບາຍທຳມະໃຫ້ຍາດໂຍມເຂົ້າໃຈ. ທຳມະວິພາກ ໝວດໜຶ່ງ ໝວດສອງ ໝວດສາມ ໝວດສີ່ ກໍແລ້ວແຕ່ ທ່ອງໃຫ້ໄດ້ ຂ້ານ້ອຍ. ເວລາເຮົາເທດມັນເກາະກ່າຍກັນເອງ. ອະທິບາຍທຳມະ ອະທິບາຍທຳມະລ້ວນໆ ແມ່ອອກກໍຢາກເມື່ອຍເດ້ ເມື່ອຍຟັງ. ລາງເທື່ອມັນກໍບໍ່ມີລົດຊາດ. ເຮົາກໍເພີ່ມທຳມາທິຖານ ແລ້ວກໍເພີ່ມບຸກຄະລາທິຖານ. ບຸກຄະລາທິຖານຄືຍົກນິທານມາປະກອບ ດັ່ງວັດຖຸນິທານທີ່ມີມາແຕ່ໃສ ເຮົາກໍບອກທີ່ມາ. ເຮົາກໍຍົກນິທານມາ ຜູ້ຟັງນີ້ກໍເລີ່ມຢາກຟັງອີກແລ້ວເດ້. ບັດນີ້ມີນິທານມາປະກອບ ມີນິທານປະກອບແລ້ວເດ້. ເຊັ່ນວ່າເຮົາເທດເລື່ອງ ອະເສວະນາຈະພາລານັງ ບັນດິຕານັນຈະເສວະນາ ເຮົາເວົ້າເລື່ອງການບໍ່ຄົບຄົນພານ ການຄົບບັນດິດ. ເຮົາຍົກນິທານເລື່ອງນົກແຂກເຕົ້າເຂົ້າມາອີກ ຍົກນິທານເລື່ອງນົກແຂກເຕົ້າເຂົ້າມາ ພໍ່ແມ່ອອກກໍຟັງ ຟັງນິທານເລື່ອງນົກແຂກເຕົ້າ ຈື່ໝົດແລ້ວເນາະ ເຂົາເນາະ ມຸງຄຸນສູດຫັ້ນເດ້. ນິທານນົກແຂກເຕົ້າລົມພັດໄປນະ ໂຈນເອົາໄປລ້ຽງຫັ້ນນະ ກັບລືສີເອົາໄປລ້ຽງ. ອັນນີ້ເຮົາໄປເບິ່ງຄືນ. ຫຼັງຈາກເທດ ເຮົາເວົ້ານິທານນີ້ຈົບແລ້ວ ເຮົາກໍອະທິບາຍສະໜັບສະໜູນ ອ້າງທຳມະຜະຫຍາພາສິດເຂົ້າໄປອີກ ເພື່ອໃຫ້ມັນມີລົດຊາດ. ນິທານເລື່ອງນີ້ສອນໃຫ້ເຮົາຮູ້ວ່າ ຄົບຄົນພານ ພານພາໄປຫາຜິດ, ຄົບບັນດິດ ບັນດິດພາໄປຫາຜົນ, ຄົບຄົນດີມີສີແກ່ຕົວ, ຄົບຄົນຊົ່ວພາຕົວໝົ່ນໝອງ, ດັ່ງນົກແຂກເຕົ້າທັງສອງທີ່ອາດຕະມາໄດ້ຍົກມາເປັນຕົວຢ່າງນີ້. ພໍ່ແມ່ກໍຈະຈື່ທຳມະ ຈື່ນິທານ ມີຜະຫຍາພາສິດເຂົ້າໄປອີກ ແລ້ວກໍເຊື່ອມພຸດທະສາສະໜາສຸພາສິດເຂົ້າໄປອີກຫັ້ນນະ. ພາສິດໃດ ຢ່າງນ້ອຍເຮົາກໍເຊື່ອມໜຶ່ງກະທູ້ ຫຼື ສອງກະທູ້ໃນນິເທດນີ້ນະ. ມີ ໜຶ່ງ ທຳມາທິຖານ, ສອງ ບຸກຄະລາທິຖານ, ສາມ ມີພຸດທະສາສະນະສຸພາສິດເພີ່ມ, ກະທູ້ທຳເພີ່ມ, ຜະຫຍາພາສິດ, ຄຳກອນ, ຄຳຄົມເພີ່ມ. ຖ້າອົງໃດເທດສະໜາໃນນິເທດໄດ້ລັກສະນະນີ້ ທຳມະນັ້ນຈະມີລົດຊາດ. ທຳມະຈະມີລົດຊາດ ເຮັດໃຫ້ຜູ້ຟັງນັ້ນບໍ່ເບື່ອ ເຮັດໃຫ້ຜູ້ຟັງນັ້ນບໍ່ເບື່ອເນາະ. ບັດນີ້ຈະເວົ້າຕໍ່ໄປ ເຮົາເດີນເລື່ອງແລ້ວເດ້ນະ. ໂຕສຸດທ້າຍແມ່ນຫຍັງ ຄູບາອາຈານຈື່ບໍ່? ອຸເທດ ນິເທດ ໂຕສຸດທ້າຍ ປະຕິນິເທດ. ປະຕິນິເທດກໍສະຫຼຸບເລື່ອງ ສະຫຼຸບເລື່ອງ. ຫຼັງຈາກເຮົາເທດໄປຈົບເນື້ອຫາສາລະ ເຮົາບັນຍາຍໄປໝົດແລ້ວ ເຮົາກໍມາສະຫຼຸບ. ດັ່ງບາລີທີ່ອາດຕະມາພາບໄດ້ຍົກຂຶ້ນໄວ້ເປັນນິເຂປະບົດ ນະເບື້ອງຕົ້ນນັ້ນວ່າ, ສົມມຸດວ່າເຮົາເທດເລື່ອງໃດ ເຮົາກໍເວົ້າເລື່ອງນັ້ນ. ສົມມຸດເທດເລື່ອງການບໍ່ຄົບຄົນພານ ເຮົາກໍເທດ ທີ່ອາດຕະມາໄດ້ຍົກຂຶ້ນໄວ້ເປັນນິເຂປະບົດ ນະເບື້ອງຕົ້ນນັ້ນວ່າ ອະເສວະນາຈະພາລານັງ ບັນດິຕານັນຈະເສວະນາ ດັ່ງນີ້ເປັນຕົ້ນ. ເຮົາບໍ່ຢາກເວົ້າສຸດ ເຮົາວ່າດັ່ງນີ້ເປັນຕົ້ນ. ເຮົາຢາກເວົ້າສຸດກໍເວົ້າສຸດໄປເລີຍ. ເຊິ່ງແປວ່າ ການບໍ່ຄົບຄົນພານ, ການຄົບບັນດິດ ເປັນມົງຄຸນອັນປະເສີດສູງສຸດ ດັ່ງນີ້. ຈົບເລີຍເດ້ ເຮົາເທດຈົບເລີຍ ດັ່ງນີ້. ບັດນີ້ເຮົາຊິໃຫ້ພອນ ລັດຕະນະຕະຍານຸພາເວນະ ດ້ວຍອານຸພາບຄຸນພະສີລັດຕະນະໄຕ, ບຸນກຸສົນ ຄຸນງາມຄວາມດີຫຍັງເຮົາກໍເວົ້າໄປ ທີ່ທ່ານໄດ້ບຳເພັນມານີ້ ຈົ່ງເປັນຕະບະ ເປັນເດຊະ ເປັນພະລະວະປັດໄຈຄ້ຳຊູເຈົ້າພາບເຈົ້າສັດທາ ຄວາມໄດ້ດີໄດ້ງາມເຮົາກໍເວົ້າ ໃຫ້ສຳເລັດດັ່ງຄຳມັກຄຳປາດຖະໜາທຸກປະການທຸກທ່ານທຸກຄົນເທີນ ເອວັງ. ປະມານນີ້ ເຮົາຢ່າສູ່ໄປເວົ້າໄກຫຼາຍໄດ໋ຂ້ານ້ອຍ. ລາງເທື່ອດ້ວຍອຳນາດຄຸນພະພຸດ ພະທຳ ພະສົງ, ດ້ວຍອຳນາດບຸນກຸສົນ ສິ່ງສັກສິດໃນສາກົນລະໂລກ ມີມະເຫສັກ ຫຼັກເມືອງ ພະເຊື້ອເມືອງ ພະຊົງເມືອງ ພະເຈົ້າຟ້າງຸ່ມ ພະເຈົ້າໄຊຍະເສດຖາ ພະເຈົ້າອະນຸວົງ ໄລ່ມາໝົດ. ອັນນັ້ນກໍໂພດ ອັນນັ້ນບາງອົງເທດ ອັນນີ້ກໍເຫັນມາແລ້ວ ຈັ່ງແມ່ນເຊີນມາຫຼາຍກະດັດກະດໍ. ໃຫ້ພອນກໍປະໂທ ບໍ່ແມ່ນທຳມະດາ. ເກີດຊາດໃດພົບໃດ ຢ່າຕົກທຸກໄດ້ຍາກ, ຂຶ້ນຊື່ວ່າຄວາມທຸກໄຮ້ເຂັນໃຈ ໄຮ້ຊັບອັບປັນຍາຢ່າໄດ້ມີ. ເກີດຊາດໃດຂໍໃຫ້ລວຍໆ ລວຍແລ້ວລວຍອີກ, ນອນຫຼັບໃຫ້ໄດ້ເງິນໝື່ນ, ນອນຕື່ນໃຫ້ໄດ້ເງິນແສນ, ແບມືມາໃຫ້ໄດ້ແກ້ວຂາດລ້ານ, ນັ່ງຢູ່ບ້ານໃຫ້ໄດ້ແຕ່ເງິນແຕ່ຄຳ, ທານຢ່າບົກຈົກຢ່າລົງ, ຢ່າໄດ້ບົກເປັນຫາດ, ຢ່າໄດ້ຂາດເຂີນຫວ່າງ, ສັບພະຖານັງ ໃຫ້ເຕັມດີດັ່ງເກົ່າທຸກເມື່ອທຸກຍາມ ທອນ ເອວັງ ນະ ປາດໂທ. ອັນນີ້ບໍ່ໄດ້ ຂະນ້ອຍ, ເຮົາເປັນນັກເທດ ເຮົາໃຫ້ພອນຊັ້ນບໍ່ໄດ້ໃດ໋. ຕ້ອງໜ້ອຍ ກະທັດຮັດ ມີເນື້ອໃນ. ແຕ່ທີ່ເວົ້າຍາວໆ ຄືຂະນ້ອຍເວົ້າ ມັນຕ້ອງແມ່ນໂຄສົກຮ້ານສຽງສີ ຂະນ້ອຍ, ໂຄສົກຮັບບໍລິຈາກ ອັນນັ້ນເວົ້າໄດ້. ແຕ່ນັກເທດເຮົາຈະໄປໃຊ້ຄຳເວົ້າຟຸມເຟືອຍຊັ້ນບໍ່ໄດ້ເນາະ. ອັນນີ້ໝາຍເຖິງປະຕິນິເທດ ຄືການສະຫຼຸບເລື່ອງ. ເຮົາຈະເທດແຕ່ລະເທື່ອ ໃຫ້ຄູບາອາຈານຄິດໃນໃຈວ່າ ຊຸດນີ້ນີ້ຈະເທດເລື່ອງຫຍັງ? ເຮົາວາງໂຄງເລີຍເດ້, ວາງໂຄງໃນໃຈເນາະ, ເທດເລື່ອງຫຍັງ? ເຮົາຊິຂຶ້ນອຸເທດກະທູ້ທຳນີ້ກະທູ້ໃດ? ເວລາເຮົາເດີນເລື່ອງ ເຮົາຈະເອົານິທານໃດມາປະກອບ, ພາສິດໃດມາປະກອບ? ຄືສົມມຸດມາຮອດ ເພິ່ນວ່ານິມົນອາຈານເທດເດີນີ້ນະ, ເຮົາວາງໂຄງ ອຸເທດ ນິເທດ ປະຕິນິເທດ ສາມຢ່າງ ຢູ່ໃນໃຈເຮົາລຽບຮ້ອຍ. ເວລາເພິ່ນນິມົນເທດ ເຮົາກໍເທດໂລດແລ້ວ. ຄືຕົວຢ່າງ ເຮົາໝົດທຸກອົງນີ້ມາຜ່ານການຝຶກອົບຮົມຈັ່ງຊີ້ນະ, ຖືວ່າເປັນໄກ່ຕີແລ້ວເດ້ ຂະນ້ອຍ, ເປັນທະຫານກອງທັບທຳແລ້ວເດ້. ໄກ່ຕີນີ້ວ່າແຕ່ປ່ອຍລົງສັງວຽນ ມັນກໍຊົກໂລດ, ຊະນະບໍ່ຊະນະເວົ້າກັນໃໝ່. ພະຄືກັນ, ເວລາໄປນັ່ງປຶບ ເພິ່ນນິມົນເທດ ເທດໂລດ ຂະນ້ອຍ. ເກັ່ງບໍ່ເກັ່ງ ດີບໍ່ດີ ມ່ວນບໍ່ມ່ວນ ເວົ້າກັນໃໝ່, ແຕ່ຕ້ອງເທດໂລດ. ນິມົນພະອາຈານເທດສະຫຼອງຂະນ້ອຍໜ້ອຍໜຶ່ງ. ໂອ້ຍ ບໍ່ໄດ້ຕຽມໂຕມານາ, ບໍ່ບອກກ່ອນເດ້. ບໍ່ໄດ້ເດ້ຂະນ້ອຍ, ບໍ່ໄດ້. ເສຍຟອມທະຫານກອງທັບທຳຂອງພະພຸດທະເຈົ້າເນາະ, ເສຍຟອມ. ເພາະສະນັ້ນຕ້ອງຝຶກຕ້ອງຊ້ອມ. ໝົດທຸກອົງນີ້ ໝົດທຸກອົງນີ້ຕ້ອງມີກັນເທດພິເສດຂອງຕົວເອງ. ຄືຄູບາອາຈານບໍ່ເກັ່ງກໍໄປ ຍັງບໍ່ທັນເກັ່ງຫັ້ນນະ, ອົງທີ່ເກັ່ງແລ້ວກໍສາທຸ ເອົາປຶ້ມເທດທີ່ຄູບາອາຈານລິຂິດລິຈະນາໄວ້ແລ້ວມາອ່ານ. ຢາກໃຊ້ຄຳວ່າທ່ອງໃຫ້ຕິດປາກພຸ້ນແຫຼະ ວ່າຊັ້ນຊະ, ເປັນກັນເທດຂອງເຮົາໄວ້. ເມື່ອເວລາສຸກເສີນມານິມົນເທດ, ໂອ້ຍ ເຮົາກໍເທດໂລດແຫຼະ, ຂະນ້ອຍເວົ້າໄປໂລດ, ເວົ້າໄປ ເທດໄປຕາມຫັ້ນ, ຈົບຫັ້ນ ສຸດຫັ້ນ ກໍຖືວ່າໄດ້. ທຸກຄົນຢ່າງໜ້ອຍຕ້ອງມີກັນເທດພິເສດ ໜຶ່ງກັນ ສອງກັນ ສາມກັນ ໄວ້ແກ້ໄຂບັນຫາສະເພາະໜ້າໄດ້ ຂະນ້ອຍເດ້. ຝຶກໃຫ້ພ້ອມ ຊ້ອມໃຫ້ດີ ເວທີໃຫ້ສະຫງ່າ ຕ້ອງຝຶກເນາະ. ອັນນີ້ແມ່ນຫົວຂໍ້ທີ່ເພິ່ນໃຫ້ມາວ່າ ການໂຄງສ້າງ ຫຼືວ່າໂຄງຮ່າງ ຫຼືວ່າເຮົາຕີກອບເລື່ອງການເປັນນັກເທດເນາະ, ການເປັນນັກເທດ, ການຕັ້ງນະໂມຫ້າຊັ້ນ ແລ້ວກະການເປີດເລື່ອງ, ເດີນເລື່ອງ, ສະຫຼຸບເລື່ອງເນາະ. ບັດນີ້ຂ້ານ້ອຍຊິມາເວົ້າວ່າ ເຄັດລັບ ແລະ ສິລະປະໃນການເທດ. ເຄັດລັບ ແລະ ສິລະປະໃນການເທດ. ການເທດນີ້ມັນມີເຄັດລັບສະເພາະຕົນ ຂ້ານ້ອຍ, ມັນມີວິທີການສະເພາະຕົນ. ສຳລັບຂ້ານ້ອຍນີ້ສະເໜີຄູບາອາຈານ ໜຶ່ງ ບຸກຄະລິກະພາບ. ຂ້ານ້ອຍບໍ່ອະທິບາຍຄືນເດີ ເວົ້າເລີຍເດ້. ຄວາມຫຼໍ່ ຄວາມນຸ່ງຜ້າ ຈົບງາມ ມີລະບຽບລຽບຮ້ອຍ ຂ້ານ້ອຍບໍ່ເວົ້າຄືນນະ. ອັນທີໜຶ່ງ ຄືບຸກຄະລິກະພາບ. ອັນທີສອງ ຄວາມຮູ້ ຂ້ານ້ອຍ. ຜູ້ທີ່ຈະເປັນພະນັກເທດໄດ້ ຄັນເຮົາຊິເວົ້າຕາມເລື່ອງ ຢ່າງໜ້ອຍມັນກໍຈົບນັກທຳເອກ ຂ້ານ້ອຍ, ທຳຕີ ທຳໂທ ທຳເອກ. ອັນນີ້ເຮົາບໍ່ໄດ້ທຳຫຍັງ, ເຮົາບໍ່ທັນໄດ້ຮຽນທຳຫຍັງ, ບໍ່ໄດ້ຮຽນທຳຫຍັງ, ເຮົາກໍຮຽນທຳມະວິພາກຫັ້ນເດ້ ຂ້ານ້ອຍ, ໃນໂຮງຮຽນຫັ້ນເດ້, ຮຽນທຳມະວິພາກ ທ່ອງເອົາທຳໄມ, ທ່ອງເອົາ. ທຳທີ່ພາໃຫ້ງາມມີຫຍັງແດ່? ທຳຄຸ້ມຄອງໂລກມີຫຍັງແດ່? ພົມວິຫານສີ່ມີຫຍັງແດ່? ທາດສີ່ມີຫຍັງແດ່? ຂັນຫ້າມີຫຍັງແດ່? ອະລິຍະສັດສີ່ມີຫຍັງແດ່? ອະລິຍະມັກມີອົງແປດມີຫຍັງແດ່? ເຮົາກໍທ່ອງເອົາໂຕນີ້ມາເທດກໍໄດ້ ຂ້ານ້ອຍ, ກໍເທດຮັກເຂົ້າໄດ້ທຸກງານ ຂ້ານ້ອຍ, ຕ່າງແຕ່ວິທີການນຳສະເໜີເນາະ. ຜູ້ເທດນີ້ຕ້ອງມີຄວາມຮູ້, ບໍ່ແມ່ນຈະເກັ່ງທຳມະຢ່າງດຽວ. ນິທານປະຕິດປະຕໍ່ທີ່ຄູບາອາຈານເພິ່ນເລົ່ານະ, ຕົວຢ່າງ ຄາວຂ້ານ້ອຍຍັງນ້ອຍຢູ່ນຳຄູບາອາຈານ, ຍາມຄ່ຳມາແລ້ວມີຜູ້ເຖົ້າລົງວັດ ດັງໄຟຝິງຍາມໜາວ. ຜູ້ເຖົ້າມານັ່ງ, ເຮົາເປັນຈົວນ້ອຍກໍຝິງໄຟນຳເພິ່ນ, ເພິ່ນກໍລົມກັນ, ລາງເທື່ອເພິ່ນກໍເວົ້ານິທານຕະຫຼົກແດ່, ເວົ້ານິທານທຳມະແດ່, ຟັງຈື່. ດຽວນີ້ຍັງເກັບມາເທດໄດ້ ຂ້ານ້ອຍ. ຄັນເຮົາເວົ້າແບບພະເຮົາເອງ, ເທດກິນຂາຍໄດ້ສຳບາຍໄດ໋, ນິທານຝິງໄຟແຕ່ເກົ່າຫັ້ນນະ. ນິທານ ເພາະເພິ່ນເລົ່ານິທານທຸກຢ່າງມັນສອນຄົນໝົດເດ້, ນິທານມັນເປັນຄຳສອນໝົດ. ຄືອັນເອົາໄປເທດມື້ງານສົບອາຈານຫົງສາ, ອາຈານຫົງສາວັດໄຊສະຖານ. ນິທານເລື່ອງນີ້ຟັງມາບໍ່ໄດ້ເທດຈັກເທື່ອ, ຈື່ມາແຕ່ຍັງນ້ອຍພຸ້ນ 30-40 ປີ. ມື້ນັ້ນໄປເທດເລື່ອງຄວາມບໍ່ທ່ຽງ, ເລື່ອງຄວາມບໍ່ທ່ຽງແຫ່ງສັງຂານ, ເລື່ອງຄວາມບໍ່ທ່ຽງແຫ່ງຈິດ, ເລື່ອງຄວາມບໍ່ທ່ຽງໃນພົບພູມທີ່ເກີດ. ກໍເລີຍຍົກນິທານເລື່ອງຄວາມບໍ່ທ່ຽງ, ເລື່ອງໝາຂີ້ເຮືອນນອນເຝົ້າກອງໄຟ ໄປເທດ. ໄປເທດພໍ່ອອກແມ່ອອກກໍຟັງດີ ແລ້ວກໍສົນໃຈ ສົ່ງຂໍ້ຄວາມມາຖາມອີກ, ອັນຕາຍຈາກນີ້ແລ້ວໄປເກີດເປັນຫຍັງ? ໄລ່ໃຫ້ຂ້ານ້ອຍຟັງໃໝ່ແດ່ ຈື່ບໍ່ໄດ້. ຫຼັງຈາກເທດແລ້ວລົງມານັ່ງທາງລຸ່ມ, ຄູບາອາຈານຫຼຽວເບິ່ງໜ້າຍິ້ມ, ຊ່າງເທດເນາະ, ໄດ້ຍິນແຕ່ຜູ້ເຖົ້າເລົ່າໃຫ້ຟັງ ແມ່ນບໍ່? ສະແດງວ່າເພິ່ນກໍບໍ່ໄດ້ເອົາມາເທດຄືກັນ. ນິທານຂ້າງກອງໄຟຍາມໜາວ, ເຮົາຢູ່ບ້ານນອກ ເປັນຈົວບ້ານນອກ. ທີ່ຂ້ານ້ອຍມາປະກອບວ່າມີໝາຂີ້ເຮືອນໂຕໜຶ່ງ ມັນນອນເຝົ້າກອງໄຟ, ມັນໜາວໄດ້ຟິງໄຟ. ຟິງໄປຟິງມາ ໝາຂີ້ເຮືອນມັນບໍ່ມີຂົນເດ້ ຂ້ານ້ອຍ, ຂົນມັນລ່ອນໝົດ. ໄຟໄໝ້ຖ່ານໄໝ້ຟືນ ມັນແຕກເປັນສະເກັດໄຟໄປຖືກໝາ. ໝາໂຕນັ້ນຖືກສະເກັດໄຟກໍໃຈຮ້າຍແຫຼະ, ໂອ້ຍ ຈັ່ງແມ່ນມັນທໍລະມານ ເກີດເປັນໝາຂີ້ເຮືອນ. ສາທຸເດີ ຕາຍຈາກໝາ ຂ້ານ້ອຍໄປເກີດເປັນໄຟເດີ, ຊັ້ນຊິໄໝ້ແມ່ມັນໄປໝົດນີ້ແຫຼະ ວ່າຊັ້ນ. ຂໍອະໄພເດີ ໃຊ້ຄຳເວົ້າບໍ່ສຸພາບ. ຕາຍຈາກໝາໄປເກີດເປັນໄຟບາດນີ້. ຕາຍຈາກໝາໄປເກີດເປັນໄຟ ໄໝ້ໄດ້ໝົດສູ່ອັນ. ວັນດີຄືນດີລົມພະມາພັດ, ຄຽດວ່າໄຟມອດຍ້ອນລົມພັດ, ແຕ່ວ່າວິທີການນຳສະເໜີແລ້ວແຕ່ເທັກນິກ, ອັນນີ້ເວົ້າລວມລັດໃຫ້ຟັງ. ຕາຍຈາກເປັນໄຟໄປເກີດເປັນລົມ, ພັດຫຍັງກະພັງລະເນລະນາດ, ກົກໄມ້ຂາດຕະພຸດຕະພື, ໄປພັດໂພນປວກ, ມັນບໍ່ຫັກ, ໄປພັດໂພນປວກ. ຄຽດເອງວ່າເພິ່ນເປັນລົມເພິ່ນເກັ່ງ, ພັດໂພນປວກບໍ່ຫັກ. ກໍເລີຍອະທິຖານວ່າຕາຍຈາກລົມນີ້ຂໍໃຫ້ໄດ້ໄປເກີດເປັນໂພນປວກ, ຕາຍຈາກໃຫ້ໄປເກີດເປັນໂພນປວກ. ເປັນໂພນປວກ ລົມພັດກໍບໍ່ຫັກ, ແຕ່ວ່າຄວາຍຕູ້ມັນມາຊົນເດ້ບາດນີ້, ໂພນປວກແຕກສະແຕກສາຍ, ແຕກສະແຕກສາຍໄປ. ຄຽດ ອະທິຖານຂໍໃຫ້ໄດ້ໄປເກີດເປັນຄວາຍຕູ້. ໄປເກີດເປັນຄວາຍຕູ້ແລ້ວມັນແຂງແຮງ, ຊົນກົກໄມ້ກໍໄດ້, ຊົນໂພນປວກກໍໄດ້, ຊົນຕະຫຼິ່ງກໍໄດ້. ບັດຍາມເຮັດນາ ເຂົາເອົາເຊືອກມາມັດໄປໃສ່ໄຖເຮັດນາ. ເຊືອກໄຖແຕ່ກີ້ແມ່ນເຊືອກໜັງຫັ້ນນະ, ເພິ່ນເອົາໜັງມາເຮັດເປັນເສັ້ນຄ້າຍໆຄືໜັງເຂັມ, ແຕ່ມັນເສັ້ນນ້ອຍກວ່ານັ້ນ, ເພິ່ນເອີ້ນວ່າເຊືອກຫຼິວ, ເອົາມາຫຼິວໃຫ້ເປັນເຊືອກ, ມັດຄໍ ມັດດັງມັນໄປໃສ່ໄຖ ໄຖນາ. ໄຖນາເມື່ອຍຄຽດ, ສາທຸເດີ ຕາຍຈາກການເປັນຄວາຍນີ້ ໃຫ້ຜູ້ຂ້າໄດ້ໄປເກີດເປັນເຊືອກຊະ, ຈັ່ງແມ່ນມັນທໍລະມານເປັນຄວາຍ. ເຊືອກນີ້ກໍວ່າຜູ້ຂ້ານີ້ແຮງຢູ່ແລ້ວ, ເຊືອກນີ້ຍັງມັດດັງຜູ້ຂ້າຢູ່. ຕາຍຈາກຫັ້ນໄປເກີດເປັນເຊືອກຫຼິວ, ໄປເກີດເປັນເຊືອກຫຼິວ. ຍາມເຮັດນາແລ້ວ ເຂົາກໍປ່ອຍຄວາຍ, ເຊືອກໜັງກໍໂຄ້ງໆ ກໍໄປໂຍນໄວ້ກອງລ່າງ. ໂຍນໄວ້ຫັ້ນ, ໝາຂີ້ເຮືອນໄປກັດບາດນີ້, ໄປກັດເຊືອກຫັ້ນຂາດໝົດ. ຄຽດອີກບາດນີ້, ສາທຸເດີ ຜູ້ຂ້າຕາຍຈາກເປັນເຊືອກໜັງ ໃຫ້ຜູ້ຂ້າໄດ້ໄປເກີດເປັນໝາເດີ, ຊິກັດໄປໝົດສູ່ອັນ. ຕາຍຈາກຫັ້ນມາເກີດເປັນໝາຂີ້ເຮືອນຄືເກົ່າ, ຮອດບ່ອນເກົ່າ, ວົງໂຄຈອນມັນຄືເກົ່າ. ອັນນີ້ໝາຍເຖິງວ່າກາມະຕັນຫາ, ພະວະຕັນຫາ, ວິພະວະຕັນຫາ, ຄວາມທະຍານຢາກຂອງຄົນເຮົາມັນບໍ່ມີທີ່ສິ້ນສຸດ. ຂ້ານ້ອຍເອົານິທານເລື່ອງນີ້ມາເທດ, ຄູບາອາຈານກໍຍິ້ມໆ, ໂດຍສະເພາະແມ່ອອກແຮ່ງສົນໃຈຫຼາຍ. ມັນເປັນນິທານພື້ນບ້ານ, ແຕ່ວ່າມັນເຂົ້າກັບທຳມະໂຕໃດ, ເຮົາຍົກມາໃຫ້ມັນເຂົ້າເນາະ ຂ້ານ້ອຍເນາະ. ໃຫ້ມີທຳ ໃຫ້ມີຄວາມຮູ້ພໍສົມຄວນ, ມີທຳມາທິຖານ, ມີບຸກຄະລາທິຖານ, ພາສິດ, ສາສະນະສຸພາສິດ, ຜະຫຍາຄຳກອນ. ຕົວຢ່າງຄືເຮົາຊິເທດເລື່ອງຄວາມສາມັກຄີ, ເຮົາກໍເທດໄປ ອະທິບາຍໄປ. ດັ່ງຜະຫຍາພາສິດໂບລານລາວເຮົາເພິ່ນເຄີຍສອນໄວ້ວ່າ, ປາອາໄສເພິ່ງນ້ຳ, ບົວກໍເພິ່ງຫວັງຕົມ, ໄພ່ກັບນາຍກໍເພິ່ງກັນໂດຍດ້າມ, ຄົນເຮົາອາໄສດ້ວຍດອມກັນເປັນໝູ່, ບໍ່ມີໃຜຢູ່ໄດ້ໂທນໂທ້ຜູ້ດຽວດອກໜາ. ຈັ່ງຊີ້ນະ, ເຮົາກໍເພີ່ມເຂົ້າໄປ. ຄັນເຮົາເວົ້າເລື່ອງບຸນຄຸນພໍ່ແມ່ນີ້ນະ, ຄັນເວົ້າບຸນຄຸນພໍ່ແມ່ນີ້ ສ່ວນຫຼາຍແມ່ອອກຫັ້ນໄຫ້ກ່ອນລູກ, ແມ່ອອກໄຫ້ກ່ອນລູກ, ເຮົາພັນລະນາບຸນຄຸນຂອງພໍ່ແມ່. ເທດໄປເທດໄປ ເຮົາກໍຍົກຜະຫຍາເຂົ້າມາອີກ. ພໍ່ແມ່ຮັກລູກເຕົ້າສະເໝີດັ່ງດວງຕາ, ເຖິງຊິມີວາຈາດ່າເຊີງຄຳຮ້າຍ, ກໍເພາະໝາຍດີດ້ວຍດອມເຮົາເພິ່ນຈຶ່ງດ່າ, ຄຳປາກດ່າແທ້ໆ ແຕ່ໃຈນັ້ນຫາກບໍ່ນຳດອກໜາ. ໃຫ້ຄິດວ່າຍາມເຮົາມີກຳຕ້ອງ ເຈັບເປັນໄຂ້ປ່ວຍ, ເພິ່ນບໍ່ລະປ່ອຍຖິ້ມເຮົາໄວ້ທໍ້ຍາຍດອກໜາ. ຄຸນພໍ່ຄຸນແມ່ທໍ່ພູເຂົາກາ, ຄຸນພໍ່ຄຸນແມ່ທໍ່ຟ້າກັບແຜ່ນດິນ. ຄຸນພໍ່ແມ່ ຄຳສອນພໍ່ແມ່ນີ້ໜັກເກິ່ງທໍລະນີ, ໃຜຜູ້ຢຳແຍງນົບຫາກຊິດີເມືອໜ້າ. ລູກຫຼານທັງຫຼາຍຢ່າຟ້າວຖຽງຖ້ອຍຕອບຄວາມ, ໃຫ້ຟັງພໍ່ເວົ້າສາກ່ອນ, ຟັງແມ່ເວົ້າສາກ່ອນ, ປະຕິບັດນຳສາກ່ອນ. ຄັນບໍ່ດີຄືເວົ້າຈັ່ງວ່າກັນໃໝ່. ນີ້ນະ, ເຮົາເພີ່ມເຂົ້າໄປລັກສະນະນີ້ຂະນ້ອຍ, ເພີ່ມເຂົ້າໄປ. ຄັນເຮົາຊິເວົ້າແຕ່ທຳມະພຽວໆ, ທຳມະເຮົາເທດມັນບໍ່ມີລົດຊາດ. ຄືເຮັດຕຳບັກຫຸ່ງນີ້ແຫຼະ, ຕ້ອງມີເຜັດແດ່, ມີເຄັມແດ່, ມີສົ້ມແດ່, ມີຫວານແດ່, ປຸງລົດມັນເຂົ້າໄປ, ຕຳບັກຫຸ່ງເຮົາຈັ່ງແຊບ. ການເທດຄືກັນເນາະຂະນ້ອຍ, ການເທດຄືກັນ. ອັນນີ້ແມ່ນເປັນຄົນມີ ຄວາມຮູ້ພໍສົມຄວນ. ປະການຕໍ່ໄປທີສາມນີ້ ນ້ຳສຽງ. ນ້ຳສຽງນີ້ໃຫ້ລະວັງໄດ໋ ຄູບາອາຈານ. ລາງອົງນີ້ເທດເກັ່ງ ທຳມະດີ ແຕ່ນ້ຳສຽງບໍ່ດີ ກໍບໍ່ຜ່ານ. ນ້ຳສຽງແມ່ນຫຍັງ? ເຮົາເປັນຄົນພາກໃດ ໃຫ້ອອກສຽງເປັນສະບັບຂອງເຮົາເອງ. ເພາະວ່າພາສາລາວເຮົາແຕ່ເໜືອຮອດໃຕ້ ເຮົາຟັງກັນຮູ້ເລື່ອງ. ເຮົາເປັນຄົນເຂດໃຕ້ ສົມມຸດມົງ ຈຳປາສັກ ສີ່ຫ້າແຂວງພາກໃຕ້ ເຮົາຢ່າມາດັດສຽງວຽງຈັນ ບໍ່ໄດ້. ເຮົາເປັນຄົນພາກກາງ ພາກກາງຄືບໍລິຄຳໄຊລົງໄປສະຫວັນ ກໍຢ່າມາດັດເປັນສຽງວຽງຈັນ. ເຮົາເປັນຄົນວຽງຈັນ ຢ່າໄປດັດເປັນສຽງປາກເຊ ຈຳປາສັກ ຢ່າໄປດັດເປັນສຽງສະຫວັນ ຢ່າໄປດັດເປັນສຽງຫຼວງພະບາງ. ຫຼວງພະບາງກໍຢ່າດັດເປັນສຽງຈຳປາສັກ ຢ່າດັດເປັນສຽງວຽງຈັນ. ໃຫ້ເປັນສຽງຂອງໂຕໂຕເອງ. ເຮົາຊິດັດເປັນສຽງໃດ ມັນກໍຄືແຕ່ທຳອິດນະ ຂ້ານ້ອຍ. ເທດໄປເທດໄປ ມັນກໍເຈືອກໄປທາງຂ້າງຄືເກົ່າ. ມັນເຈືອກ ມັນບໍ່ແມ່ນທຳມະຊາດຂອງເຮົາ. ເພາະສະນັ້ນໃຫ້ຖ່າຍທອດດ້ວຍນ້ຳສຽງທີ່ເປັນເອກະລັກ ເປັນອັດຕະລັກຂອງໂຕເອງ. ຄືຂ້ານ້ອຍນີ້ກໍເກີດບໍ່ໄກບໍ່ໄກ ໄດ້ອອກຈາກວຽງໄປນີ້ 80 ກິໂລແມັດນີ້ນະ ແຖວທ່າລາດນີ້. ນ້ຳສຽງຂ້ານ້ອຍເປັນແບບນີ້. ຂ້ານ້ອຍມາຢູ່ນຳເພິ່ນຢູ່ສວນມອນແຕ່ປີ 90 ມາຮອດນີ້ປະມານ 30 ກວ່າປີ. ສຽງຂ້ານ້ອຍກໍຄືເກົ່າ ບໍ່ຕ້ອງດັດ. ເວລາເທດກໍຄືເກົ່າ ເວລາເວົ້າກໍຄືເກົ່າ. ມັນເລີຍກາຍເປັນເອກະລັກສະເພາະໂຕ. ບໍ່ແມ່ນວ່າຂ້ານ້ອຍເວົ້າໝາຍເຖິງວ່າສຽງຂ້ານ້ອຍມ່ວນ ສຽງຂ້ານ້ອຍດີ ບໍ່ແມ່ນໃດ໋. ຄູບາອາຈານໄດ້ຍິນສຽງເວົ້າທຳນອງໄທທາງທົ່ງແຂວງວຽງຈັນ ສຽງພວນຈັ່ງຊີ້ນະ ຄູບາອາຈານກໍຄິດວ່າ ໂອ້ຍ ອາຈານບຸນທະວີເທດສຽງແບບນີ້ເດ້. ຄູບາອາຈານກໍຈື່. ເຮົາບໍ່ຕ້ອງໄປດັດສຽງໃຜ ໃຫ້ສຽງເຮົານີ້ໄປຄືສຽງໃຜ ໃຫ້ເປັນສຽງເອກະລັກເຮົາໂລດ ຂ້ານ້ອຍ. ຄືເທດພະເວດບໍ່ ຈົວນ້ອຍ ທາງປາກເຊເທດກໍມ່ວນໃດ໋ ທາງວຽງຈັນກໍມ່ວນ ທາງຫຼວງພະບາງກໍມ່ວນ ມ່ວນຄົນລະແບບ ຂ້ານ້ອຍ ມ່ວນຄົນລະແບບ. ບໍ່ແມ່ນວ່າພາກໃດຈະມ່ວນກ່ອນໝູ່ ບໍ່ແມ່ນ ມ່ວນຄົນລະແບບ. ເພາະສະນັ້ນ ການນຳສະເໜີນ້ຳສຽງເຮົານີ້ຕ້ອງໃຫ້ເປັນເອກະລັກ. ນອກຈາກການເປັນເອກະລັກແລ້ວ ການໃຊ້ພາສາ ລາງອົງເທດ ຫຼືວ່າເວົ້າຫັ້ນນະ ມີແຕ່ຫົວ ຄູບາອາຈານ ພວກແມ່ນວ່າ ໂດຍນະມັດສະການ ຂ້ານ້ອຍ ແຮໆໆ ໄປຊັ້ນນະ. ອັນນີ້ເສຍບຸກຄະລິກກະພາບ ຂາດການນັບຖື. ປະການທີສອງ ເວລາສົນທະນາ ເວລາເທດ ໃຊ້ພາສາເກີນ ກະເພາະວ່າ ແບບວ່າ ລະກະ ອັນນາ ແທນທີ່ຊິເຂົ້າປະເດັນເລີຍ ຍັງຍົກຕີໂຄ້ງອ້ອມຢູ່ ບໍ່ເຂົ້າປະເດັນ ເອີ້ນວ່າໃຊ້ພາສາເກີນ. ຕົວຢ່າງວ່າ ເຮົາໄປຫາຍາທ່ານໃຫຍ່ເນາະ ໂອ້ຍ ນະມັດສະການຍາທ່ານ ຂ້ານ້ອຍຄິດຮອດ ກໍເລີຍມານະມັດສະການ ແທນທີ່ຊິຈົບ ນີ້ ນະມັດສະການຍາທ່ານ ເມື່ອຄືນນີ້ຂ້ານ້ອຍລະຝັນ ໄດ້ຍິນຜູ້ນັ້ນວ່າ ລະກະ ເພາະວ່າ ເຫດວ່າ ຈັ່ງມາຮອດນະມັດສະການຍາທ່ານ. ພາສາເກີນເຮົາບໍ່ຕ້ອງເອົາມາ ບໍ່ຕ້ອງເອົາມາເວົ້າ ໂດຍສະເພາະຄວາມເຊື່ອມຕໍ່ຫັ້ນແຫຼະ ອະນາ ແມ່ນວ່າ ລະກະວ່າ ຄັນເຮົາເທດ ອ່ານເອກະສານກະອາ ອະນາ ນະ ມັນເປັນພາສາເກີນ ຂາດຄວາມນັບຖື ເຮັດໃຫ້ການເທດບໍ່ມີສະເໜ່ ການສົນທະນາບໍ່ມີສະເໜ່. ແລ້ວກະໂຕທີສາມ ໂຕທີສາມໃນການໃຊ້ພາສານີ້ ໃຊ້ຄຳເວົ້າເກົ່າຊ້ຳໆ ວ່າຢ່າງເຮົາຢາກເນັ້ນກະສອງ ພໍແລ້ວ. ຖ້າວ່າເຮົາບໍ່ເນັ້ນກໍຄືເວົ້າໄປເລີຍ. ບຸກຄົນໃດກໍຕາມ ເວລາສົນທະນາ ຖາມຍາທ່ານວ່າ ເດີ ໂດຍ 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 ຂ້ານ້ອຍ ອັນນີ້ເດແມ່ນບໍ່? ຫຼຽບເບິ່ງໜ້າໝູ່ ເອີໆ ແມ່ນໆໆໆ ເຊື່ອຖືໄດ້ບໍ່ແມ່ອອກ? ເຊື່ອຖືບໍ່ໄດ້ ຄູບາອາຈານ ເຊື່ອຖືບໍ່ໄດ້. ຕາລອຍ ແລ້ວກໍງວກເບິ່ງໜ້າໝູ່ ແລ້ວກໍຕອບ ເອີໆ ແມ່ນໆໆ ເອີ ແມ່ນແຫຼະ ແມ່ນແຫຼະ ເອີ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນນະ. ອັນນີ້ມັນບົ່ງບອກວ່າເຮົາເປັນຄົນບໍ່ຈິງໃຈເດີ. ການໃຊ້ພາສາເກີນ ການຫົວຢູ່ຕະຫຼອດ ການເວົ້າຄຳເກົ່າຊ້ຳໆ ອັນນີ້ເຮັດໃຫ້ບໍ່ມີສະເໜ່ໃນການໃຊ້ພາສາ ການຖ່າຍທອດທຳມະເນາະ ຂ້ານ້ອຍເນາະ. ປະການທີສີ່ ປະການທີສີ່ ເຄັດລັບປະການທີສີ່ ນັ້ນກໍຄືວ່າເຮົາເປັນພະນັກເທດນີ້ຕ້ອງຮູ້ກາລະເທສະເດ້ຂ້ານ້ອຍ. ກາລະແປວ່າເວລາ, ເທສະແປວ່າສະຖານທີ່. ສະຖານທີ່ນັ້ນມັນແມ່ນສະຖານທີ່ໃດ ເຮົາໄປເທດນັ້ນ ຢູ່ວັດບໍ່ ຢູ່ໂຮງຮຽນບໍ່ ຢູ່ເຮືອນພໍ່ອອກແມ່ອອກບໍ່ ເຮົາຕ້ອງຮູ້ກາລະ ເທສະ ເທສະ ສະຖານທີ່. ບັດນີ້ເວລາ ບັດນີ້ກາລະນີ້ ຖອຍຫຼັງເຂົ້າມາກາລະ ບ່ອນທີ່ເຮົາຈະເທດນັ້ນ ຄວນຈະເທດຈັກນາທີ? ຕ້ອງເບິ່ງຜູ້ຟັງໃດ໋. ຄືພະອາຈານນິມົນຂ້ານ້ອຍມານີ້ ເອົາເວົ້າຢ່າງໜ້ອຍ 1 ຊົ່ວໂມງຫາ 2 ຊົ່ວໂມງ ກໍເວົ້າເຕັມສະປີດ. ແຕ່ວ່າເຮົາໄປເທດບຸນນີ້ ຄັນກາຍ 15 ນາທີໄປແລ້ວ ຜູ້ຟັງນີ້ໃຈອອກໃດ໋ຂ້ານ້ອຍ ຜູ້ຟັງນີ້ໃຈອອກໃດ໋. ໃນການເທດ ໃນງານບຸນຕ່າງໆ ງານພິທີຕ່າງໆ ຂ້ານ້ອຍກໍວ່າຂ້ານ້ອຍເປັນຜູ້ເທດສັ້ນ ຂ້ານ້ອຍຈະຕີກອບໄວ້ 15 ນາທີ ລາງເທື່ອກໍໄປຈົບຢູ່ 17 18 ລາງເທື່ອກໍຈົບຢູ່ 13 14 ມີບາງງານຄະນະຮັບຜິດຊອບພິທີເພິ່ນກໍຍັງມາບອກໄດ໋ ອາຈານຂໍ 10 ເດີ ອາຈານຂໍ 8 ຫາ 10 ເດີ ຫັ້ນນະ. ຜູ້ນັກເທດນີ້ຕ້ອງຮັກສາເວລາທີ່ສຸດ ຕ້ອງຮູ້ຈັກກາລະເວລາອັນຄວນຫຼືບໍ່ຄວນ. ຄືສົມມຸດມາບັນຍາຍຊີ້ ເຮົາເວົ້າຍາວໄດ້ ແຕ່ໄປເທດສະຫຼອງສັດທາຢູ່ເຮືອນ ບໍ່ຄວນເວົ້າຍາວ ບໍ່ຄວນເກີນ 15 ນາທີ. ຄັນເຮົາໄປເທດອົບຮົມປະຕິບັດທຳກາງຄືນ ກໍຈະບໍ່ໄດ້ໃຊ້ສຽງຮ້ອນຄືຂ້ານ້ອຍນີ້ ຈະຄ່ອຍເວົ້າ ນຸ້ມໆ ນວນໆ ຄ່ອນຂ້າງຊ້າ ແລ້ວກໍເວົ້າໄດ້ຍາວ. ຄັນເຮົາໄປເທດບ່ອນໃດ ຜູ້ຟັງບໍ່ຄ່ອຍຟັງ ມັກລົມກັນ ກໍຂຶ້ນສຽງໄດ້ໜ້ອຍໜຶ່ງ ຄືຂ້ານ້ອຍເທດ ຄູບາອາຈານຟັງໃນຄລິບຢູທູບຕ່າງໆຫັ້ນນະ ຂ້ານ້ອຍກໍຄ່ອນຂ້າງໄວ ແລະກໍຄ່ອນຂ້າງເວົ້າແຮງ. ເພື່ອຫຍັງ? ໃຊ້ອາລົມເພື່ອດຶງຄວາມບ່ຽງເບນເຂົາເຈົ້າມາຟັງເຮົາກ່ອນ. ຄັນເຮົາຊິໄປຄ່ອຍເວົ້າເຕື່ອມໆ ບໍ່ທັນເຂົາເຈົ້າເດ້. ເຮົາຊິເທດ ບຸກຄົນຫາໄດ້ຍາກ ມີສອງຈຳພວກ ແມ່ອອກພັດລົມກັນທຶ່ນໆໆໆຢູ່ບໍ່ໄດ້. ເຮົາຕ້ອງເຮັດຈັ່ງໃດ? ຄອນໂທຣນຜູ້ຟັງໃຫ້ໄດ້ ຄອນໂທຣນຜູ້ຟັງໃຫ້ໄດ້. ການເທດນີ້ບາງເທື່ອມັນຕ້ອງໃຊ້ອາລົມ ມັນຕ້ອງມີສຽງສູງ ສຽງຕ່ຳ ສຽງໜັກ ສຽງເບົາ ສຽງສັ້ນ ສຽງຍາວ. ນີ້ ທີ່ຄືຂ້ານ້ອຍກຳລັງເວົ້າຢູ່ດຽວນີ້ນະ ແປວ່າການໃຊ້ອາລົມຮ່ວມ ເພື່ອດຶງຜູ້ຟັງໃຫ້ມາສົນໃຈເຮົາກ່ອນ ຟັງທຳມະກ່ອນ ຈັ່ງຊັ້ນ. ແລ້ວບັດນີ້ການເທດກໍຕ້ອງສັງເກດຜູ້ຟັງ ວ່າຜູ້ຟັງຢາກຟັງເລື່ອງໃດ. ພະບາງອົງເທດເກັ່ງໆ ແຕ່ຫາກເທດແຕ່ແນວຕົນເອງຢາກເທດ ແລ້ວບໍ່ສົນໃຈວ່າເພິ່ນຊິຟັງເລື່ອງຫຍັງ. ຕົວຢ່າງຄືແມ່ອອກນີ້ເຮັດກອງອັດຖະນີ້ນະ ຢາກຟັງອານິສົງກອງອັດຖະ ເຮັດມາຕັ້ງໃຈເຮັດກອງອັດຖະ ຕົວເອງພັດໄປເທດແຫ່ຜາສາດເຜິ້ງບຸນທາດຫຼວງພຸ້ນ ເສີຍຢູ່ ໄດ້ອານິສົງຈັກກັບຈັກກັບ ເວົ້າແຫ່ຜາສາດເຜິ້ງອ້ອມບຸນທາດຫຼວງ ກອງອັດຖະຕັ້ງຢູ່ຕໍ່ໜ້ານີ້ກໍບໍ່ເວົ້າ. ເນາະແມ່ອອກເນາະ ຍ້ອງຈັກບາດໃດກໍຍັງດີເນາະ. ແມ່ອອກເຮັດກອງອັດຖະໄດ້ສີ່ກັບເດີ ແປດກັບເດີ ເຮັດໝາກເບັງໄດ້ສີ່ກັບເດີ ແປດກັບເດີ ໄດ້ມະນຸດສົມບັດເດີ ສະຫວັນສົມບັດເດີ ນິບພານສົມບັດເດີ ຈົບງາມດີລະອຽດລະອໍ ຂໍອະນຸໂມທະນາເດີແມ່ອອກເດີ. ວ່າຈັ່ງຊີ້ເຮົາກໍດີໃຈເນາະແມ່ອອກເນາະ. ອັນນີ້ເຮົາເຮັດບຸນຕຽມແລ້ວ ບາດນິມົນເທດສະຫຼອງ ພັດໄປສະຫຼອງເລື່ອງອື່ນ ເລື່ອງເຮົາເຮັດນີ້ບໍ່ສະຫຼອງ. ອັນນີ້ສຳຄັນເດ້ ເຫັນຫຼາຍຄູບາອາຈານເທດບໍ່ຕົງປະເດັນ. ເພາະສະນັ້ນໃຫ້ຄູບາອາຈານເຮົາທີ່ມາຝຶກນີ້ຫັ້ນນະ ເຮົາຊິເທດໃຫ້ເບິ່ງບຸກຄົນນັ້ນ ໃຫ້ເທດເລື່ອງທີ່ເຂົາຢາກຟັງ ຢ່າເທດເລື່ອງທີ່ພຽງແຕ່ເຮົາຢາກເທດເນາະ. ໃຫ້ຮູ້ກາລະ ຮູ້ເທສະເນາະ ຂ້ານ້ອຍເນາະ. ໃນຂໍ້ນີ້ຂ້ານ້ອຍກໍຈະເວົ້າໃນສ່ຳນີ້ ໃນຫົວຂໍ້ນີ້. ອັນແທ້ທີ່ຈິງຄັນເຮົາເວົ້າຍາວມັນກະຫຼາຍຢ່າງ ມາລະຍາດຂອງການເທດ ກົດບັງຄັບຂອງການເທດ ທຳມະກະທຶກ ອົງແຫ່ງທຳມະກະທຶກ ຄູບາອາຈານກໍໄປເບິ່ງເອົາເດີ ຂ້ານ້ອຍເດີ. ສະແດງທຳໂດຍລຳດັບ ສະແດງທຳບໍ່ກະທົບຕົນຜູ້ອື່ນ ສະແດງທຳດ້ວຍຈິດເມດຕາຕ່າງໆຫັ້ນນະ ບໍ່ເຫັນແກ່ລາບສັກກາລະ ບໍ່ເຫັນແກ່ການເທດອີ່ຫຍັງຫັ້ນນະ ໃຫ້ເຮົາໄປເບິ່ງເອົາເອງ ຊອກເບິ່ງໃນໂທລະສັບຄູບາອາຈານແຫຼະ ມີອິນເຕີເນັດທຸກຄົນ ແລ້ວກໍກົດເບິ່ງ. ອັນທີ່ຈິງຄວາມຮູ້ການອົບຮົມນັກເທດມັນມີໃນໂທລະສັບຫັ້ນໝົດແຫຼະ ຄູບາອາຈານເອີຍ ພຽງແຕ່ວ່າເຮົາຊິເບິ່ງມັນຫຼືບໍ່ເທົ່ານັ້ນເນາະ. ເພາະວ່າທຸກຄົນໃຊ້ໂທລະສັບ ກໍເລີຍເວົ້າວ່າມັນມີຢູ່ໃນຫັ້ນທີ່ເຮົາຈະຊອກຫາເນາະ. ເອົາ ບັດນີ້ນອກຈາກເຄັດລັບໃນການເທດ ຄັນເຮົາເຮັດໄດ້ຕາມເຄັດລັບທີ່ຂ້ານ້ອຍສະເໜີມາ ອົງນັ້ນຈະເທດໄດ້ດີ ຈະເປັນທີ່ສົນໃຈ ຈະເປັນທີ່ສົນໃຈ. ບັດນີ້ວິທີການເທດຂອງພະພຸດທະເຈົ້າເນາະ ວິທີການເທດຂອງພະພຸດທະເຈົ້າ ໝາຍເຖິງລົດຊາດ ລົດຊາດທຳມະຂອງພະພຸດທະເຈົ້ານີ້ ເພີ່ມໃຫ້ອີກໜ້ອຍໜຶ່ງວ່າ ເຮົາຄວນໃສ່ໃຈວ່າ ເຮົາເທດໄປ ເຮົາປະເມີນຜູ້ຟັງນັ້ນໄປ. ອັນທີໜຶ່ງ ສັນທັດສະນາ ເຮົາຕ້ອງບັນຍາຍໃຫ້ແຈ່ມແຈ້ງຊັດເຈນ ເຮັດໃຫ້ຜູ້ຟັງນັ້ນຄືກັນກັບວ່າໄດ້ສຳຜັດດ້ວຍຕົວເອງ ໄດ້ຮູ້ໄດ້ເຫັນ ຄືເຮົາເບິ່ງໂທລະທັດແຈ້ງໆນະ. ອັນທີໜຶ່ງ ສັນທັດສະນາ ຄືໃຫ້ແຈ່ມແຈ້ງຊັດເຈນ. ປະການທີສອງ ສະມາທະປະນາ ເທດແລ້ວກໍຕ້ອງຈູງໃຈ ຈູງໃຈຄືຊັກຊວນ ວ່າທຳມະມັນດີ ສິນນີ້ມັນດີ ເຮັດສິ່ງນີ້ມັນດີ ເຮົາທັງຫຼາຍຕັ້ງໃຈປະຕິບັດ ປະຕິບັດແລ້ວມັນຈະດີແບບໃດ ເຮົາອະທິບາຍເນາະ ອະທິບາຍ ສ້າງແຮງຈູງໃຈ ແຮງຈູງໃຈຢາກໃຫ້ຟັງທຳ ແຮງຈູງໃຈຢາກໃຫ້ປະຕິບັດທຳເນາະ. ປະການທີສາມ ສະມຸດເຕສະນາ ສະມຸດເຕສະນານີ້ ເຮົາຊິອະທິບາຍຈັ່ງໃດ ແບບເຮັດໃຫ້ເຮົານີ້ຟັງແລ້ວກ້າຫານລື່ນເລີງ ຢາກປະຕິບັດທຳ. ຄືແມ່ອອກເຄີຍມາວັດຊີ້ນະ ຢາກໃຫ້ມາປະຕິບັດ ຢາກມາຈຳສິນ ຢາກມາໃສ່ບາດ ຢາກນັ່ງສະມາທິ ນີ້ນະ ເຮັດໃຫ້ຈິດໃຈນັ້ນກ້າຫານຄຶກຄັກ ປວດຢາກຟັງ. ປະການທີສີ່ ສຳປະຫັງສະນາ ເຮັດໃຫ້ມ່ວນຊື່ນ ມ່ວນຊື່ນໃນທຳ ພູມໃຈໃນທຳ ມີຈິດໃຈເບີກບານໃນທຳ. ນີ້ ອັນນີ້ວິທີການເທດໃຫ້ໄດ້ຈັ່ງຊີ້. ຄັນເຮົາເວົ້າສັ້ນໆ ເປັນພາສາລາວເຮົາກໍຄືວ່າໃຫ້ແຈ່ມແຈ້ງ ຈູງໃຈ ກ້າຫານ ກ້າລ່າເລີງ ຫານກ້າລ່າເລີງ. ຄັນເຮົາເທດໄດ້ອັດຖະລົດ ໄດ້ລົດຊາດ ລັກສະນະນີ້ຈະເຮັດໃຫ້ເຮົາເທດນັ້ນໜ້າຟັງ. ເຖິງວ່າສຽງບໍ່ມ່ວນກໍຢ່າ ຮູບຕາບໍ່ຫຼໍ່ກໍຈິງ ແຕ່ວ່າວິທີການນຳສະເໜີເຮົານີ້ເຮັດໃຫ້ຜູ້ຄົນນັ້ນສົນໃຈເນາະ ສົນໃຈ. ເອົາ ສຳລັບມື້ນີ້ຂ້ານ້ອຍໄດ້ບັນຍາຍຫົວຂໍ້ວ່າ ຫຼັກການ ແລະ ວິທີການເທດສະໜາແບບປະຕິພານ ວ່າຈະເວົ້າຊົ່ວໂມງໜຶ່ງ ໄດ້ຊົ່ວໂມງເຄິ່ງເລີຍຂ້ານ້ອຍ. ອັນແທ້ທີ່ຈິງ ອໍກຳລັງຂຶ້ນ ຄໍກຳລັງອຸ່ນ ຄໍກຳລັງອຸ່ນ ຍັງຢາກເວົ້າຕໍ່ຢູ່ ຫາກຢ້ານອ້າຍຈົວນ້ອຍເມື່ອຍ ກໍເລີຍຊິຂໍຢຸດໄວ້ນີ້ກ່ອນ ແລ້ວຊິຂໍເບິ່ງຈົວຄູບາເພິ່ນຊ້ອມ ຊ້ອມຂຶ້ນທຳມາດ ຊ້ອມຈັບຕາລະບັດແບບໃດຫັ້ນນະ ແລ້ວພະອາຈານຈະໄດ້ຄອມເມັນໃຫ້ກ່ອນເນາະ ກ່ອນທີ່ຈະສະຫຼຸບໃນຊຸດທຳອິດ ກໍຂໍຍຸຕິໄວ້ພຽງເທົ່ານີ້ກ່ອນ ໃຫ້ພິທີການເພິ່ນດຳເນີນຕໍ່ໄປ ແລະ ຂ້ານ້ອຍກໍຈະມີຄຳເຫັນຮ່ວມເປັນໄລຍະຕໍ່ໆໄປ. ສາທຸການພ້ອມກັນດັງໆ ກ່ອນໄດ້ສາມເທື່ອ. ສາທຸ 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 ອະນຸໂມທາມິ. ແລະ ໃນຕອນນີ້ເຮົາກໍໄດ້ທັກສະ ໄດ້ຮູ້ເຄັດລັບ ທາງພະອາຈານເພິ່ນໄດ້ບັນຍາຍໃນມື້ນີ້ແລ້ວ. ບັດນີ້ເຮົາຈະໄດ້ຂຶ້ນຕົວຈິງ ຂຶ້ນຝຶກຕົວຈິງ ເທດຕົວຈິງ ຂຶ້ນຫໍທຳມາດ ເພື່ອຈະໄດ້ໃຫ້ພະອາຈານເພິ່ນ ໄດ້ບອກເຄັດລັບອີກຕື່ມວ່າເຮົາຍັງຂາດຕົກບົກຜ່ອງຕົວໃດເນາະ ຂ້ານ້ອຍເນາະ. ລຳດັບຕໍ່ໄປ ອ້າຍຈົວອົງໃດຊິອາສາຂຶ້ນກ່ອນ ຂ້ານ້ອຍ ອົງແລກແຫກໝານ ເພື່ອຈະໄດ້ໃຫ້ທາງພະອາຈານເພິ່ນໄດ້ຄອມເມັນເດ້ ຂ້ານ້ອຍ ມີບໍ່? ນິມົນທາງສາມະເນນນັດ ວັດສົມສະຫງ່າ ຂຶ້ນເທດ ເພິ່ນໄດ້ເອົາຫົວຂໍ້ມາໃຫ້ຂ້ານ້ອຍເບິ່ງວ່າຫົວຂໍ້ ທຳສຸກ ແລະ ທຸກ ພະອາຈານຂ້ານ້ອຍ. ອັນນີ້ຊິເປັນລູກສິດລູກຫາຂອງພະອາຈານຄຳຫຼ້າ ໄຊຍະລາດ ຂ້ານ້ອຍ ວັດສົມສະຫງ່າ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນ້ອມໄຫວ້ແດ່ຄຸນພະສີພະລັດຕະນະໄຕ, ຄຸນພະພຸດ, ຄຸນພະທຳ, ຄຸນພະສົງ. ຂໍນ້ອມນະມັດສະການພະອາຈານ ນຸດເຖລະ ພະເຖລະ ພ້ອມດ້ວຍສາມະເນນ ແລະ ອອກຕົນຍາດໂຍມ. ມື້ນີ້ ສນ ເອງກໍຊິມາບັນຍາຍເລື່ອງສຸກ ແລະ ທຸກ. ສຸກນີ້ມັນເກີດຈາກໃສ? ສຸກມັນເກີດຈາກໂຕເຮົາເອງ. ສຸກມັນຢູ່ບ່ອນໃດ? ມັນຢູ່ທຸກບ່ອນ, ທຸກເວລາ, ທຸກສະຖານະການ. ຄັນເຮົາເຮັດສິ່ງທີ່ເຮົາຈະຄວນເຮັດ, ເຮົາກໍມີຄວາມສຸກ ວ່າເຮົາມີຄວາມທຸກ. ຄືເຮົາຊ່ວຍເຫຼືອຜູ້ອື່ນ, ເຮົາກໍມີຄວາມສຸກ. ເຮົາບໍ່ຊ່ວຍເຫຼືອຜູ້ອື່ນ ແລ້ວກໍຈັກຊິຮູ້ສຶກຈັ່ງໃດ? ຈະເສຍໃຈບໍ່ຈັ່ງຊີ້. ແຕ່ວ່າເຮົາເຮັດສິ່ງໃດ, ສິ່ງທີ່ເຮົາຢາກເຮັດ, ເຮົາມີຄວາມສຸກ. ຄືເຮົາຊ່ວຍເຫຼືອຄົນທີ່ຍາກຈົນ, ຄົນທີ່ບໍ່ມີກິນ ຫຼືວ່າບໍ່ມີໃຊ້. ເຮົາຊ່ວຍເຫຼືອ ເຖິງເຮົາຈະຮັ່ງມີ ເຖິງເຮົາຈະຮັ່ງມີກໍຕາມ, ເຮົາຈະລວຍກໍຈົນໄດ້, ລວຍກໍທຸກໄດ້ຄືກັນ, ຈົນກໍລວຍໄດ້. ສະນັ້ນແລ້ວ ເປັນຫຍັງວ່າຄວາມສຸກມັນເກີດຈາກໃສ? ມັນເກີດຈາກໂຕເຮົາເອງ. ຂໍ້ທີສອງກໍຄື ທຸກ ທຸກເພາະອັນໃດ? ທຸກກໍຄືກັບຄວາມສຸກຫັ້ນແຫຼະ. ທຸກກໍເກີດຈາກໂຕເຮົາເອງ ຫຼືວ່າເກີດຈາກບຸກຄົນໃດໜຶ່ງ. ເຮົາເຮັດສິ່ງທີ່ເຮົາບໍ່ຄວນເຮັດ ຫຼືວ່າເຮົາເຮັດສິ່ງທີ່ເປັນສິ່ງທີ່ບໍ່ດີ ແລ້ວມັນກັບມາກະທົບຜົນຕໍ່ເຮົາເອງ ຄືເຮົາທຸກກາຍທຸກໃຈເຮົາເອງເນາະ. ຄືເຮົາໄປເສບຢາເສບຕິດ ຕຳຫຼວດຈັບໄດ້ ກໍຄືເຮົາທຸກເອງ, ຜູ້ອື່ນຈະບໍ່ໄດ້ລຳບາກນຳເຮົາ. ສະນັ້ນແລ້ວ ທຸກກໍຍ່ອມມີທາງອອກໄດ້ ຄືຈັ່ງໃດ ປະກັນໂຕ ຍາມເຂົ້າທຸກເຂົ້າຄຸກແລ້ວ. ຍາມທີ່ເຮົາທຸກ ຄັນເຮົາຊ່ວຍເຫຼືອຜູ້ອື່ນ ຫຼືວ່າຕອນທີ່ເຮົາຍັງມີດີ ເຮົາເຄີຍເຮັດຄວາມດີຊ່ວຍເຫຼືອຜູ້ອື່ນ, ຫຼັງຕໍ່ມາເຮົາເຮັດຄວາມທຸກ ຄວາມບາບ, ບາດນັ້ນເຮົາຕົກທຸກແລ້ວ ຄົນທີ່ເຮົາຊ່ວຍເຫຼືອເຂົາຈະຊ່ວຍເຮົາ. ບາງທີອາດເຮົາ ຫຼືວ່າກໍບໍ່ໄດ້ຕົງຕາມທີ່ເຮົາຄິດເນາະ ວ່າເຂົາຈະຊ່ວຍເຫຼືອເຮົາບໍ່. ອັນນີ້ກໍຂຶ້ນກັບການ ຫຼືວ່າຂຶ້ນກັບຜູ້ທີ່ເຂົາເຈົ້າຄິດ ຫຼືວ່າຜູ້ທີ່ເຂົາເຈົ້າຊ່ວຍເຫຼືອເຮົາ. ທຸກນະ ເກີດໄດ້ທຸກບ່ອນ ທຸກເວລາ ທຸກສະຖານະການ. ທ້າຍສຸດນີ້ແລ້ວ ຂ້ານ້ອຍກໍຂໍອວຍພອນອວຍໄຊໃຫ້ພໍ່ແມ່ຄູບາອາຈານ ພ້ອມດ້ວຍສາມະເນນ ແມ່ຂາວແມ່ຊີ ອອກຕົນຍາດໂຍມໝົດທຸກອາທຸກອົງ ອາຍຸ ວັນນະ ສຸຂັງ ພະລັງ ດ້ວຍເທີ້ນ. ສາທຸ. ລຳດັບຕໍ່ໄປ ຂ້ານ້ອຍຂໍກາບອາລາທະນານິມົນທາງພະອາຈານໄດ້ຄອມເມັນໃຫ້ຄຳແນະນຳຕື່ມຂ້ານ້ອຍ. ກ່ອນອື່ນກະຂໍອະນຸໂມທະນາ ແລະກະຊົມເຊີຍອ້າຍຈົວ. ເບິ່ງຕັ້ງແຕ່ມື້ອອກບ່ອນນັ່ງມາຂາບພະຂຶ້ນທຳມາດ ເປັນອ້າຍຈົວທີ່ມີຄວາມໝັ້ນໃຈສູງ ຫຼືອາດຈະຝຶກມາດີ ອາດຈະຝຶກມາດີ ໃນການຂຶ້ນທຳມາດ. ແຕ່ວ່າໃນການນຳສະເໜີທຳມະແບບອ້າຍຈົວຫັ້ນ ມັນເປັນການປາຖະກະຖາຂ້ານ້ອຍ ບໍ່ແມ່ນການເທດ. ໃນການປາຖະກະຖານີ້ບໍ່ຂຶ້ນທຳມາດ, ຈະນັ່ງຕັ່ງ ຫຼືວ່າຢືນຢູ່ບ່ອນໃຫ້ຢືນ. ມີນິເທດ ມີປະຕິນິເທດ, ຕ້ອງຕັ້ງນະໂມ, ຕ້ອງຂຶ້ນກະທູ້. ບັນຍາຍທຳມະ ມີນິທານປະກອບ, ພະຍາພາສິດປະກອບ ແລະ ມີສະຫຼຸບກະທູ້. ສະຫຼຸບກໍຄືບ່ອນເພິ່ນບັງຄັບວ່າ ດັ່ງພະບາລີທີ່ອາດຕະມະພາບໄດ້ຍົກຂຶ້ນໄວ້ເປັນນິເຂປະບົດ ນະເບື້ອງຕົ້ນນັ້ນວ່າ ພົມມາຕິມາຕາປິຕະໂຣ ດັ່ງນີ້ເປັນຕົ້ນ, ຊຶ່ງແປວ່າ ພໍ່ແມ່ເປັນພະພົມຂອງລູກ ດັ່ງນີ້. ລັດຕະນະຕະຍານຸພາເວນະ ນີ້ເພິ່ນບັງຄັບຢູ່ບ່ອນນີ້ເລີຍ, ບ່ອນກະທູ້ທີ່ເຮົາຍົກທຳອິດເອົາມາເວົ້າປິດທ້າຍ. ອັນໂຕນີ້ນີ້ແມ່ນວິທີການເທດເປັນກັນຂຶ້ນທຳມາດເນີ ຂ້ານ້ອຍເນີ. ແຕ່ຄືອ້າຍຈົວເວົ້າ ບໍ່ແມ່ນວ່າເວົ້າບໍ່ດີ, ເວົ້າດີ, ແຕ່ເປັນຮູບແບບປາຖະກະຖາ. ຄັນເຮົາຊ້ອມໂຕປາຖະກະຖາ, ຊ້ອມວາທະສິນ, ເຮົາກໍຕ້ອງເອົາສະແຕນມາຕັ້ງໃຫ້ລູກຫຼານໄດ້ຢືນເວົ້າ, ແຕ່ວ່າບໍ່ຕ້ອງເວົ້ານະໂມ ເນາະ. ສະຫຼຸບ ອ້າຍຈົວ ຖືວ່າມີຄວາມໝັ້ນໃຈສູງ, ນ້ຳສຽງໃຊ້ໄດ້, ແຕ່ຕົກໃຈຄຳມະໜ້ອຍໜຶ່ງໃນບາງຈຸດ. ວ່າເຮົາເລີ່ມຕົ້ນສ່ຳນີ້ບໍ່ເປັນຫຍັງ, ອີກ 5 ປີ 10 ປີ ເຮົາກໍເປັນນັກບັນຍາຍ, ເປັນນັກປາຖະກະຖາ, ບຸກຄະລິກະພາບ, ເປັນຍາທ່ານໃຫຍ່ແລ້ວນະແມ່ອອກ, ເປັນຍາທ່ານໃຫຍ່ໃນອະນາຄົດເດ້ຫັ້ນໃດ໋, ເປັນຜູ້ມີໜັກແໜ້ນຫຸ່ນໃຫຍ່ ຫຼືວ່າຊິເປັນຍາທ່ານປາບຈົວໃນອະນາຄົດກໍບໍ່ຈັກ. ເອົາ ຂໍອະນຸໂມທະນາສາທຸ. ຂ້ານ້ອຍຊິໄດ້ຂໍລາກ່ອນ. ເອົາ ພະອາຈານຈະລາເນາະ, ເພາະສະນັ້ນກໍໃຫ້ພະອາຈານສະຫຼຸບເລີຍຂ້ານ້ອຍ, ສະຫຼຸບແລ້ວປິດເລີຍກໍໄດ້ຂ້ານ້ອຍ. ສະຫຼຸບເນາະ. ໂດຍ ໂດຍ ຂ້ານ້ອຍ. ສະຫຼຸບກໍຄືວ່າສິ່ງທີ່ພະອາຈານໄດ້ເວົ້າມານັ້ນເນາະ, ສິ່ງທີ່ອາຈານໄດ້ເວົ້າມານັ້ນ ບັນຍາຍມານັ້ນ ກໍໃຫ້ພະຍາຍາມຈັບເອົາໃຈຄວາມ ຄືໂຄງສ້າງ, ໂຄງສ້າງໃນການເທດ ແລ້ວກໍເວົ້າເລື່ອງເຄັດລັບ, ນ້ຳສຽງ, ມາລະຍາດ, ກາລະເທສະ ນີ້. ເຮົາຈັບເອົາປະເດັນງ່າຍໆ ເນາະ, ຈັບປະເດັນງ່າຍໆ. ເຮົາບໍ່ທັນແຕກທຳມະ, ໃຫ້ໄປຫາໜັງສືມັງຄະລັດຖະທິປະນີມາອ່ານຫຼາຍໆ. ມົງຄົນ 38 ພິດສະດານນະ ຂ້ານ້ອຍ ອ່ານໝົດຫັ້ນ ຈື່ໝົດຫັ້ນ ເທດຕະຫຼອດຊາດກໍບໍ່ໝົດ ຂ້ານ້ອຍ. ສຳລັບເຮົາບໍ່ທັນແຕກທຳມະເນາະ ແຕ່ຂ້ານ້ອຍເຊື່ອວ່າເບິ່ງອ້າຍຈົວ ຄູບາແທ້ບໍ່ວ່າແຫຼະ ໝັ້ນໃຈຢູ່ແລ້ວ ຄູບາອາຈານນະ. ອ້າຍຈົວນີ້ ໜໍ່ແໜງນີ້ ມີແຕ່ອົງຕັ້ງໃຈເດ້ ຕາມເບິ່ງນີ້ ມີແຕ່ອົງຕັ້ງໃຈ ມີແຕ່ອົງສົນໃຈ. ຂ້ານ້ອຍຄິດວ່າເຂົາເຈົ້າແຫຼະຊິເປັນຄູບາອາຈານໃນອະນາຄົດ ເປັນຜູ້ສືບທອດອາຍຸພຸດທະສາສະໜາ. ຄູບາອາຈານເຮົາຮັກອ້າຍຈົວຫຼາຍໆ ແມ່ອອກກໍຮັກອ້າຍຈົວຫຼາຍໆ. ບໍ່ແມ່ນຫຼົງແລ່ນບາດດຽວກໍຊິຮ້າຍຊ້ຳ ບໍ່ແມ່ນໃດ໋ ຄ່ອຍເວົ້າຄ່ອຍວ່າ ເພື່ອໃຫ້ເຂົາເຈົ້າຢູ່ນຳພະພຸດທະສາສະໜາດົນໆເນາະ. ຂ້ານ້ອຍຂໍອະນຸໂມທະນານຳພະອາຈານຈິມມີຫຼາຍໆເດີ ທີ່ໄດ້ຈັດໃຫ້ມີການຝຶກທັກສະໃນການເທດ. ຂໍໃຫ້ພະອາຈານມີຄວາມວຸດທິຈຳເລີນ ຈະເລີນໃນທຳວິໄນຂອງພຸດທະເຈົ້າຕະຫຼອດໄປ. ຂໍອວຍພອນໃຫ້ພໍ່ແມ່ຄູບາອາຈານ ອ້າຍຈົວອ້າຍເນນ ອອກຕົນຍາດໂຍມ ມີຄວາມຮົ່ມເຢັນຜາສຸກຕະຫຼອດໄປທຸກທ່ານທຸກຄົນເທີ້ນ. ລຳດັບຕໍ່ໄປໃນຕອນນີ້ກໍຖືວ່າທາງພະອາຈານເພິ່ນກໍໄດ້ສາທະຍາຍໃຫ້ຄຳແນະນຳໃຫ້ແກ່ນັກສຳມະນາກອນ ພະສົງສາມະເນນເບິດທຸກອາດທຸກອົງແລ້ວ. ຕອນນີ້ຂ້ານ້ອຍໃນນາມຄະນະ ພ້ອມດ້ວຍຕາງໜ້າຄະນະນັກສຳມະນາກອນເບິດທຸກອາດທຸກອົງ ຂໍອວຍພອນໄຊໃຫ້ແກ່ພະອາຈານ ຈົ່ງມີແຕ່ສຸຂະພາບແຂງແຮງ. ຂໍໃຫ້ພະອາຈານຈະເລີນໃນສິນ ຈະເລີນໃນທຳ ຈະເລີນໃນຄຸນງາມຄວາມດີ ຈະເລີນໃນບໍວອນພະພຸດທະສາສະໜາ ໄດ້ຢູ່ເປັນຮົ່ມໂພຮົ່ມໄຊໃຫ້ແກ່ລູກສິດລູກຫາ ອອກຕົນຍາດໂຍມສືບຕໍ່ໄປ ຂ້ານ້ອຍ. ສາທຸ. ລຳດັບຕໍ່ໄປ ຂ້ານ້ອຍຂໍນິມົນທາງພະອາຈານຄຳຫຼ້າ ໄຊຍະລາດ ໄດ້ມາຂຽນ ຫຼືວ່າມາຖວາຍກະຕ່າຂອງຂວັນໃຫ້ທາງພະອາຈານ ຂ້ານ້ອຍ. ແລະ ສຳລັບຄູບາອາຈານເຮົາ ແລະກະຈົວເຮົາກະກຽມຈະໄດ້ຖ່າຍຮູບເນາະ. ໃຫ້ຈົວເຮົາໄປມ້ຽນທາງນີ້ ເຈົ້າແມັກມາທາງໃດລະ? ພາກັນມ້ຽນເລີຍ ມ້ຽນເຂົ້າກ່ອນ. ມົນພະອາຈານແລ້ວນະ. ຈົມລົງເລີຍ. ເອົາຕາກ້ອງເຮົາມາເດີ ຕາກ້ອງເນາະ ຈັດໜັກທາງນີ້. ມົນທາງພະອາຈານລົງນີ້ກ່ອນນະ ທາງເທິງກ່ອນເດີ ມົນຂຶ້ນທາງເທິງເລີຍພະອາຈານ. ນຳເລີຍພະອາຈານກ່ອນ. ສາທຸ. ບັດນີ້ນິມົນທາງຄະນະສຳມະນາກອນ ພະສົງສາມະເນນເຮົາ ມົນມາຂ້ານ້ອຍ ມົນມາຖ່າຍຮູບນຳພະອາຈານເພິ່ນຂ້ານ້ອຍ ມາ ມົນມາເລີຍ ມົນພະອາຈານນັ່ງບໍ່ຂ້ານ້ອຍ ຢືນເອົາເນາະ. ໃຫ້ຈົວເຮົາເອົາລົງນີ້. ໂດຍ ອະນຸຍາດພະອາຈານ. ໃຫ້ຈົວເຮົາຈັດສາກຂ້ານ້ອຍ ຈັດສາກຄືມື້ວານນີ້ ໃຫ້ຕາກ້ອງເຮົາເດີຂ້ານ້ອຍ ຕາກ້ອງເບິ່ງນຳເພິ່ນແດ່. ຈັດສາກ ລຽນເຂົ້າມາຊີ້ຂ້ານ້ອຍ ເຮັດເປັນຕົວຢູກໍໄດ້ຂ້ານ້ອຍ. ຫຍັບມານີ້ ຈົວເຮົານີ້ ນີ້ຂ້ານ້ອຍ. ຈົວນ້ອຍ ນິມົນມາພີ້ຂ້ານ້ອຍ ມົນມາທາງດ້ານພີ້. ມີແຕ່ອົງຕະມຸຕະມິຢູ່ເປັນຕາແພງວ່າຊັ້ນ. ຈັດທາງນັ້ນມາອີກ ທາງນັ້ນຫຼາຍ ທາງນີ້ບໍ່ເຕັມ. ຕາກ້ອງ ຕາກ້ອງ ຢືນເລີຍ ສີ່ອົງ ໃຫ້ແມ່ອອກນັ່ງ. ຈັດເຂົ້າແຖວ ເຮັດເປັນແຖວ ເຮັດເປັນແຖວ ເຮັດແຖວນ້ອຍໆ ນ້ອຍໆ ນັບອີກທາງໜ້າ. ຈັດ ເຂົາເຈົ້າບໍ່ຮູ້ ເຂົ້າມາໃນ ເຂົ້າມາ. ໄດ້ບໍ່? ໄດ້ແປັບໜຶ່ງ. ເອົາ ແມ່ອອກເຮົາເດີ ມາເດີ ເຈົ້າພາບອົງທ່ານກະຂຶ້ນມານຳກັນເດີ. ໂຍມແມ່ເຮົາເຂົ້າມາທາງດ້ານໜ້າພີ້ ມານັ່ງຄືເກົ່າ. ເຈົ້າພາບ ເຈົ້າສັດທາໂຮງທານ ຂຶ້ນມານຳກັນ ໄດ້ບໍ່? ກຽມນ້ຳໃຫ້ພ້ອມເດີ ກຽມນ້ຳ ຕັກໄວ້ຖ້າເພິ່ນເລີຍ ເພິ່ນລົງໄປແລ້ວເພິ່ນກໍຈັບມາເລີຍ. ນັ່ງເຮັດເປັນສອງແຖວ ນັ່ງ ນ້ອງ ນັ່ງໂຄ້ງໄປຕາມແມ່ຈົວຫັ້ນແຫຼະ ນັ່ງເຮັດແຖວດຽວ ເອົາ ຕໍ່ກັນ ແຖວດຽວ ຕໍ່ກັນ ຫຍັບຫົວເຂົ່າພຽງກັນ ຖອຍຫຼັງມາໃຫ້ຫົວເຂົ່າພຽງກັນ. ເປັນຊັ້ນໃດ ຈັກຄົນ ງາມແລ້ວບໍ່? ບ່ອນໃດບໍ່ງາມບອກເພິ່ນແດ່ ທາງໜ້າ ບອກເພິ່ນໂລດ. ຖອຍຫຼັງ ແມ່ຕູ້ຖອຍຫຼັງມາພີ້ແຫຼະ ໃຫ້ຫົວເຂົ່າຊື່ກັນເດີ. ເອົາ ສາທຸ. ລຳດັບຕໍ່ໄປ ທາງອ້າຍຈົວເຮົາ ພະອາຈານເຮົາ ອົງໃດຢາກຖ່າຍຮູບເປັນທີ່ລະນຶກນຳພະອາຈານເພິ່ນ ມົນເດີຂະນ້ອຍ. ນິມົນທາງພະອາຈານນັ່ງເລີຍບໍ່? ນັ່ງ ໂດຍ ແປັບໜຶ່ງເດີ ໃຫ້ຖ່າຍທາງພະອາຈານກ່ອນ. ຍົກ ພໍແລ້ວ ພໍແລ້ວ. ເອົາ ອົງໃດຂະນ້ອຍຢາກຖ່າຍຮູບເປັນທີ່ລະນຶກນຳພະອາຈານເພິ່ນ ມົນໄດ້ຂະນ້ອຍເດີ. ທາງພະອາຈານເພິ່ນຕິດງານຂະນ້ອຍ ມົນໂລດ ນັ່ງ ຕາກ້ອງ ຕາກ້ອງ ວ່າຊັ້ນລະ. ແມ່ກຽດບໍ່ທັນກັບບໍ່? ບໍ່ ແມ່ກຽດບໍ່ທັນກັບ ຮະ?